ຂໍໂອກາດຄະນະສົງ ໃຊ້ສຽງກ່າວທຳມະ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າ ຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານສຸນທອນ ຈັນທະວັງໂສ ຄະນະປະຈຳ ອພສ ແຂວງ, ປະທານ ອພສ ເມືອງໂຂງສີດູນ ດ້ວຍຄວາມເຄົາລົບຢ່າງສູງ. ຂໍນະມັດສະການພະອາຈານຄຳປະສົງ ຈັນທະສິລິ ຄະນະ ອພສ ເມືອງສີໂຄດຕະບອງ ດ້ວຍຄວາມເຄົາລົບຢ່າງສູງ. ຂໍຈະເລີນພອນໄປຍັງທ່ານ ມ້ຽງທອງ ສີຍາວົງ ອຳນວຍການ ມສ ມິດຕະພາບສາລະວັນດານັງ ພ້ອມດ້ວຍຄູອາຈານທຸກຄົນທຸກທ່ານ. ຈະເລີນພອນໄປຍັງນ້ອງໆນັກຮຽນ ເອີ້ນນ້ອງຫຼືເອີ້ນຫຼານດີເນາະ ຫຼານໆນັກຮຽນນະ ທີ່ມາຈາກ ມ.ຕົ້ນ ໂຂງເຊໂດນ ມ.ຕົ້ນ ນາໂປງ ທີ່ມາຮ່ວມກິດຈະກຳໃນມື້ນີ້ ແລະກະຂໍອະນຸໂມທະນາບຸນນຳທາງຄະນະສົງ ອພສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຄະນະສົງ ອພສ ເມືອງໂຂງເຊໂດນ ແຂວງສາລະວັນ ພ້ອມດ້ວຍເຈົ້າພາບເຈົ້າສັດທາ ທີ່ມາຈາກນະຄອນຫຼວງວຽງຈັນ ກໍຄືຄອບຄົວທ່ານຄຳເພີງ ແມ່ວຽງດາລາ, ທ່ານນາງມີນູ ທອງສະບາ, ຄອບຄົວທ່ານນາງຕຸກຄຳ ໜໍ່ຄຳ, ຄອບຄົວທ່ານນາງທິບອາລິນ ຈັນທະຕາວົງ ທີ່ໄດ້ມາຮ່ວມໃນກິດຈະກຳຂອງມື້ນີ້ເນາະ. ລຳດັບຕໍ່ໄປກໍຮ່ວມກັນຟັງທຳຈັກເລັກນ້ອຍ. ມາຕາປິຕຸອຸປະຖານັງ ພຸດທະທາຣັດສະສັງຄະໂຫ ອະນາກຸລາຈະກຳມັນຕາ ເອຕັມມັງຄະລະມຸດຕະມັນຕິ. ມື້ນີ້ກໍໄດ້ມີໂອກາດມາຮ່ວມພົບປະກັບທາງພໍ່ແມ່ຄູບາອາຈານ ຕະຫຼອດເຖິງຄະນະອາຈານ ນັກຮຽນຢູ່ທີ່ເມືອງໂຂງ ແຂວງສາລະວັນ. ຫຼານໆນັກຮຽນເຄີຍໄດ້ຍິນຄຳສຸພາສິດຜູ້ເຖົ້າເວົ້າບໍ່? ຟັງເດີ້ ຊິເວົ້າຄຳສຸພາສິດຜູ້ເຖົ້າເວົ້າສູ່ຟັງ. ເພິ່ນບອກວ່າ ນົກອີອ້ຽງກິນໝາກໂພໄຮ ແຊວໆສຽງບໍ່ມີໂຕຮ້ອງ ແຊວໆຮ້ອງໂຕດຽວໝົດໝູ່. ເຄີຍໄດ້ຍິນບໍ່? ຄືພວກເຮົາຕອນນີ້ແຫຼະ ຜູ້ໃດຊິມາເວົ້າທຳມະໃຫ້ໝູ່ຟັງ ງຽບກິບ, ຜູ້ໃດຊິເປັນຫົວໜ້າໃນການເຮັດຄຸນງາມຄວາມດີ ງຽບກິບ, ເລື່ອງບໍ່ເປັນເລື່ອງ ປານນົກອ້ຽງເລີຍແມ່ນບໍ່? ປານນົກອ້ຽງເລີຍ. ມື້ນີ້ທາງຄະນະຄູບາອາຈານເພິ່ນຈະໄດ້ລົງມາເຜີຍແຜ່ສິນລະທຳ. ຮູ້ຈັກຄຳວ່າສິນລະທຳບໍ່? ຜູ້ໃດຮູ້ຍົກມືເບິ່ງດູ. ຫຼານໆນັກຮຽນ ຜູ້ຢູ່ທາງຫຼັງຮູ້ບໍ່ ສິນລະທຳແປວ່າຫຍັງ? ມີຜູ້ຮູ້ບໍ່? ເດີ ຄຳວ່າສິນລະທຳມາຈາກສອງຢ່າງ ໃຫ້ຈື່ເດີ ສີລະ ແລະ ທຳມະກ່ອນ. ສີລະແປວ່າຫຍັງ? ສີລະນີ້ນະ ແປວ່າປົກກະຕິກໍໄດ້ເນາະ, ແປວ່າປົກກະຕິກໍໄດ້, ແປວ່າທີ່ຕັ້ງກໍໄດ້. ທຳມະກໍຄືຄວາມຈິງ, ມາຈາກສອງຄຳທີ່ເພິ່ນເອົາມາໃຊ້. ເມື່ອກີ້ນີ້ທ່ານພະອາຈານໃຫຍ່ສຸນທອນເພິ່ນກະໄດ້ພາເຮົາສະມາທານສີນໄປ. ຮູ້ຈັກບໍ່ ສະມາທານສີນຄືຫຍັງ? ບໍ່ຮູ້ວ່າໄດ້ຍິນບໍ່ເນາະ ທາງຫຼັງເນາະ. ສະມາທານສີນຄືຫຍັງ? ສະມາທານສີນ ເອົາໃຫ້ອາຈານເພິ່ນນີ້ຊິຕອບແທນນັກຮຽນເດີ. ສະມາທານສີນຄືຫຍັງ? ສ ສະມາທິຍາມິ ແມ່ນບໍ່? ປະທານເພິ່ນພາເວົ້າເມື່ອກີ້ນີ້ ສະມາທິຍາມິ ແປວ່າຖືເອົາມາປະຕິບັດດ້ວຍດີ ຖືເອົາມາປະຕິບັດດ້ວຍດີ. ເຊິ່ງອີ່ຫຍັງແດ່ລະ? ເຊິ່ງຄວາມງົດເວັ້ນທັງຫ້າປະການເມື່ອກີ້ນີ້. ສະນັ້ນ ຄຳວ່າສະມາທານສິນ ສະມາທານສິນ ຄືຕັ້ງໃຈຈະເອົາໄປປະຕິບັດ ບໍ່ແມ່ນແຄ່ເວົ້າເດ້. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ຫຍັງບໍ່ຄັນແມ່ນຜູ້ມີສິນເນາະ ຍັງບໍ່ຄັນແມ່ນຜູ້ມີສິນ. ກະຊັ້ນສິນຈຶ່ງມີຢູ່ສອງແບບ. ໂອ້ຍ ເປັນຕາຟັງກັນຢູ່ບໍ່ນີ້ເນາະ. ສິນຈຶ່ງມີຢູ່ສອງແບບນະ ມີຢູ່ສອງແບບ. ໃຫ້ຜູ້ຢູ່ທາງໜ້ານີ້ຈື່ເດີ ຜູ້ທາງໜ້ານີ້ໃຫ້ຈື່ ຜູ້ທາງຫຼັງບໍ່ຈື່ກໍຢ່າ. ສິນມີສອງຢ່າງຄື ວາລິຕະສິນ ແລະ ຈາລິຕະສິນ. ຈື່ບໍ່? ເອົາເວົ້າພ້ອມກັນເບິ່ງດູ. ວາລິຕະສິນ ເວົ້າເບິ່ງດູ. ວາລິຕະສິນ ຈາລິຕະສິນ. ອີກລອບໜຶ່ງເດີ. ວາລິຕະສິນ ຈາລິຕະສິນ. ໄດ້ ໄດ້. ວາລິຕະສິນ ແປວ່າຄວາມງົດເວັ້ນ. ສິນຄືຄວາມງົດເວັ້ນ. ເວົ້າເບິ່ງດູ. ສິນຄືຄວາມງົດເວັ້ນ. ເມື່ອກີ້ສະມາທານໄປແລ້ວຫ້າຂໍ້ແມ່ນບໍ່? ຈະບໍ່ຂ້າສັດ, ຈະບໍ່ລັກຊັບ, ຈະບໍ່ປະພຶດຜິດໃນກາມ, ຈະບໍ່ເວົ້າຕົວະ, ຈະບໍ່ດື່ມນ້ຳເມົາ. ອັນນີ້ເອີ້ນວ່າ ວາລິຕະສິນ. ສິນຄືຄວາມງົດເວັ້ນ. ເວົ້າຕາມເດີ. ຈາລິຕະສິນ. ສິນຄືຄວາມປະພຶດ. ມື້ນີ້ຄູບາອາຈານເພິ່ນຈະມາເວົ້າເລື່ອງຂອງສິນຄືຄວາມປະພຶດໃຫ້ຟັງນະ. ຕັ້ງໃຈຟັງເດີ. ຟັງແລ້ວບໍ່ເຂົ້າໃຈຕົວໃດໃຫ້ຖາມເນາະ. ຈາລິຕະສິນ ພາສາລາວເອີ້ນວ່າຈາຮີດ. ເຄີຍໄດ້ຍິນຈາຮີດບໍ່? ພາສາບາລີວ່າຈາລິຕະ, ພາສາໄທເຂົາເອີ້ນວ່າຈາລິຕະ, ພາສາເຮົາເອີ້ນວ່າຈາຮີດ. ຈາຮີດແປວ່າຄວາມປະພຶດ, ຄວາມປະພຶດທີ່ດີງາມ ເອີ້ນວ່າຈາລີດນະ. ມື້ນີ້ຈະມາເວົ້າເລື່ອງຂອງຄວາມປະພຶດຂອງຄົນທີ່ຢູ່ຮ່ວມກັນໃຫ້ຟັງ. ພວກເຮົາມີຜູ້ໃດແດ່ຢູ່ທາງຂ້າງ? ແຕ່ລະມື້ພວກເຮົາມີຜູ້ໃດຢູ່ທາງຂ້າງ? ຮະ? ມີພໍ່ບໍ່? ມີແມ່ບໍ່? ມີບໍ່? ມີຜູ້ບໍ່ມີພໍ່ແມ່ບໍ່ຢູ່ນີ້? ໜ້ອຍເນາະ. ມີພໍ່ແມ່ຈັກຄົນ? ມີເບິດສຸຄົນບໍ່? ຍົກມືເບິ່ງດູ ຜູ້ໃດມີພໍ່ມີແມ່? ທີ່ເຫຼືອບໍ່ມີບໍ່? ໂອ້ຍ ທີ່ເຫຼືອບໍ່ມີ. ເຮັດຈັ່ງໃດດີບາດນີ້ເດີ? ຜູ້ໃດມີພໍ່ມີແມ່ ຕ້ອງຮູ້ຂໍ້ປະຕິບັດຂອງຕົວເອງ ທີ່ຄວນປະພຶດຕໍ່ພໍ່ແມ່. ຕ້ອງຮູ້ຂໍ້ປະພຶດຂອງຕົວເອງທີ່ຄວນປະພຶດຕໍ່ພໍ່ແມ່ເດີ. ຕັ້ງໃຈຟັງເດີ. ໜຶ່ງ ລູກນີ້ນະ ເປັນຫຍັງພໍ່ແມ່ຈຶ່ງຕ້ອງຢາກໄດ້ລູກ ແລະ ເປັນລູກຕ້ອງປະພຶດຕໍ່ພໍ່ແມ່ແບບໃດເນາະ? ເຮົາມາຟັງນຳກັນ. ເພິ່ນບອກວ່າ ລູກຄວນປະພຶດຕໍ່ພໍ່ແມ່ດ້ວຍທຳຫ້າປະການ. ຈື່ເດີ. ໜຶ່ງ ເພິ່ນລ້ຽງເຮົາມາແລ້ວ ເຮົາຈະລ້ຽງເພິ່ນຕອບ. ເວົ້າຕາມເດີ. ເພິ່ນລ້ຽງເຮົາມາແລ້ວ ເຮົາຈະລ້ຽງເພິ່ນຕອບ. ສຽງຄ່ອຍໂພດ. ເອົາໃໝ່ເດີ. ເພິ່ນລ້ຽງເຮົາມາແລ້ວ ເຮົາຈະລ້ຽງເພິ່ນຕອບ. ດີ. ອີກບາດໜຶ່ງເດີ ຍັງເບົາຢູ່. ເພິ່ນລ້ຽງເຮົາມາແລ້ວ ເຮົາຈະລ້ຽງເພິ່ນຕອບ. ອັນນີ້ຂໍ້ທີໜຶ່ງ. ຂໍ້ທີສອງ ເຮົາຈະເຮັດກິດຈະການງານແທນເພິ່ນ. ດັງໆດູ ຄົນຫຼາຍຮ້ອຍປານນີ້. ເຮົາຈະເຮັດກິດຈະການງານແທນເພິ່ນ. ອັນຕອນຮ້າຍກັນນີ້ເວົ້າຄ່ອຍແບບນີ້ບໍ່? ດັງກວ່ານີ້ແມ່ນບໍ່? ຂໍ້ທີສາມເດີ ບັດນີ້ເດີ ເຮົາຈະດຳລົງວົງຕະກູນເອົາໄວ້. ເອົາອີກບາດໜຶ່ງເດີ ເຮົາຈະດຳລົງວົງຕະກູນເອົາໄວ້. ຂໍ້ທີສີ່ ເຮົາຈະປະຕິບັດຕົນໃຫ້ສົມກັບເປັນຜູ້ຮັບມໍລະດົກ. ຂໍ້ທີສຸດທ້າຍ ບັດນີ້ຂໍ້ທີຫ້າ ເມື່ອເພິ່ນລ່ວງລັບໄປແລ້ວ ເຮົາຈະເຮັດບຸນອຸທິດໃຫ້ເພິ່ນ. ມີຜູ້ຈື່ໄດ້ຫ້າຂໍ້ນີ້ບໍ່? ຄົນເປັນລູກຕ້ອງມີຫ້າຂໍ້ນີ້ຕໍ່ພໍ່ແມ່ເນາະ. ເປັນຫຍັງເຮົາຈຶ່ງຕ້ອງມີແບບນີ້ຕໍ່ພໍ່ແມ່? ເພາະເພິ່ນມີອຸປະກາລະຄຸນຫຼາຍຕໍ່ເຮົາ. ພໍ່ແມ່ບາງຄົນນີ້ນະ ທຸກຍາກເດ້ ທຸກຍາກປາກໝອງ ແຕ່ກໍພະຍາຍາມລ້ຽງລູກ ລ້ຽງລູກຫຼາຍຄົນເນາະ ພະຍາຍາມຫາເງິນຫາທອງ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ ບາງຄົນນີ້ນະ ໃຫ້ໄດ້ເງິນມາຊື້ເຄື່ອງນຸ່ງໃຫ້ເຮົາມາໂຮງຮຽນ. ຊຸມື້ນີ້ກໍຊື້ໂທລະສັບໃຫ້ເຮົາໄດ້ໃຊ້ແມ່ນບໍ່? ພໍ່ແມ່ບາງຄົນທຸກຍາກ ແຕ່ວ່າຫາເງິນມາເພື່ອໃຫ້ລູກໄດ້ຢູ່ໄດ້ກິນເນາະ. ບາງຄົນບາງທ່ານນີ້ຕ້ອງໄປກູ້ໜີ້ຢືມສິນ, ບາງຄົນບໍ່ໄດ້ຫຼັບບໍ່ໄດ້ນອນແຕ່ລະມື້ແຕ່ລະເວັນ ເພື່ອຢາກໄດ້ເງິນມາໃຫ້ລູກເຕົ້າ ໃຫ້ຄອບຄົວໄດ້ມີຢູ່ມີກິນ. ສະນັ້ນຄົນເປັນພໍ່ເປັນແມ່ຈຶ່ງຊື່ວ່າມີຄຸນຫຼາຍ. ເມື່ອເພິ່ນມີຄຸນຫຼາຍ ລູກກໍຕ້ອງປະພຶດດີຕໍ່ເພິ່ນເນາະ, ຕ້ອງປະພຶດດີຕໍ່ເພິ່ນ. ຂໍ້ທີໜຶ່ງກໍຄື ເພິ່ນລ້ຽງເຮົາມາແລ້ວ ເຮົາຈະຕ້ອງລ້ຽງເພິ່ນຕອບແທນ. ມີຫຼືຍັງຜູ້ລ້ຽງພໍ່ແມ່? ແມ່ຫຼານນ້ອຍ ເລີ່ມຍົນຈັ່ງຊີ້ກັນແລ້ວ. ມີຜູ້ເຄີຍລ້ຽງພໍ່ແມ່ບໍ່ນີ້? ຜູ້ນ້ອຍໆນີ້ຄືໆໜ້ອຍໜຶ່ງນີ້ ເຄີຍໜຶ້ງເຂົ້າໃຫ້ພໍ່ແມ່ກິນບໍ່? ບໍ່ເຄີຍ. ຕ້ອງເຮັດເດີ ຕ້ອງເລີ່ມເຮັດໄດ໋. ລ້າງຖ້ວຍຊ່ອຍພໍ່ແມ່ເຄີຍເຮັດບໍ່? ບໍ່ເຄີຍ. ຕ້ອງເລີ່ມເຮັດແລ້ວນີ້ນະເນາະ, ຕ້ອງເລີ່ມເຮັດນະ, ຕ້ອງພະຍາຍາມເຮັດ, ເຮັດມື້ນີ້ໜ້ອຍໜຶ່ງ ມື້ອື່ນໜ້ອຍໜຶ່ງໄປ. ເຈົ້າຮູ້ບໍ່ວ່າຕອນເຈົ້າຍັງນ້ອຍ ພໍ່ແມ່ເຮັດຫຍັງໃຫ້ເຈົ້າແດ່? ຮູ້ບໍ່? ຕອນເຈົ້າເປັນໄຂ້ເປັນໜາວ ຕອນເຈົ້າຍັງນ້ອຍນີ້ນະ ເພິ່ນເຮັດຫຍັງໃຫ້ເຈົ້າແດ່? ເຄີຍຮູ້ບໍ່? ຕອນເຈົ້າເປັນຫວັດນີ້ນະ ເພິ່ນເອົາປາກມາດູດຂີ້ມູກອອກຈາກດັງເຈົ້າພ້ອມ. ເຈົ້າກ້າເຮັດໃຫ້ເພິ່ນບໍ່? ຮະ? ເຈົ້າກິນເຂົ້າບໍ່ເປັນ ເພິ່ນພະຍາຍາມຫາໃຫ້ເຈົ້າກິນ ເຮັດໃຫ້ເຈົ້າກິນໃຫ້ໄດ້. ພໍ່ແມ່ເນາະ ລອງເບິ່ງເດີ ລອງເຮັດຕອບແທນເພິ່ນເບິ່ງ. ເຮັດອີ່ຫຍັງກໍໄດ້ ເຮົາອາດຈະຍັງບໍ່ທັນຕອບແທນເພິ່ນທາງກາຍໄດ້ ຕ້ອງຕອບແທນທາງໃຈນະ ຄືເຊື່ອຖ້ອຍຟັງຄຳເພິ່ນ. ມີເທວະດາຕົວໜຶ່ງເຂົ້າໄປຫາພະພຸດທະເຈົ້າ ເພິ່ນໄປເວົ້າກັບພະພຸດທະເຈົ້າວ່າ ລູກຜູ້ເກີດກ່ອນເປັນລູກຜູ້ປະເສີດ. ມີຜູ້ໃດເປັນລູກກົກຢູ່ນີ້? ມີບໍ່ລູກກົກ? ອໍ ລູກກົກຫຼາຍຢູ່. ເທວະດາບອກວ່າລູກກົກເປັນຜູ້ປະເສີດທີ່ສຸດ, ແຕ່ພະພຸດທະເຈົ້າບອກວ່າ ລູກຜູ້ເຊື່ອຖ້ອຍຟັງຄຳພໍ່ແມ່ເປັນລູກທີ່ປະເສີດ. ເຮົາເຊື່ອຖ້ອຍຟັງຄຳພໍ່ແມ່ບໍ່? ເຊື່ອບໍ່? ສະແດງວ່າເປັນລູກກົກກໍຕາມ ລູກກາງກໍຕາມ ລູກຫຼ້າກໍຕາມ ເຊື່ອຖ້ອຍຟັງຄວາມພໍ່ແມ່ນີ້ນະ ເປັນລູກຜູ້ປະເສີດ. ພໍ່ແມ່ແນະນຳແນວດີໆໃຫ້ ເຊື່ອຖ້ອຍຟັງຄຳ ບໍ່ໂຕ້ບໍ່ຖຽງ ຈຶ່ງຊື່ວ່າເປັນລູກຜູ້ປະເສີດເນາະ. ຄັນຊັ້ນພວກເຮົາກໍຕ້ອງຕັ້ງໃຈໄວ້ແບບນີ້ວ່າ ເຮົາຈະເຊື່ອຖ້ອຍຟັງຄວາມພໍ່ແມ່ ເມື່ອເວລາເໝາະສົມແລ້ວ. ເມື່ອເຮົາມີກຳລັງແລ້ວ ເຮົາກໍຕ້ອງລ້ຽງເພິ່ນຕອບແທນ, ຕ້ອງລ້ຽງເພິ່ນຕອບແທນ, ຕ້ອງສະແຫວງຫາຊັບ ຫາເຂົ້າຫານ້ຳໄປລ້ຽງເພິ່ນຕອບແທນນະ. ຂໍ້ທີສອງນີ້ລະ ຈະເຮັດວຽກງານແທນເພິ່ນ. ພໍ່ແມ່ເຮົານີ້ນະ ນັບມື້ນັບເຖົ້າໄປ ນັບເຖົ້າໄປ ເຖົ້າໄປເລື້ອຍໆເນາະ ເຫື່ອແຮງເພິ່ນກໍເໝິດລົງ ເໝິດລົງເລື້ອຍໆ. ພວກເຮົາແຫຼະບັດນີ້ຕ້ອງດູແລເພິ່ນ ຕ້ອງດູແລເພິ່ນຄືນເນາະ ຕ້ອງພະຍາຍາມດູແລເພິ່ນຄືນ. ອັນໃດເປັນວຽກງານການສ້າງເພິ່ນກໍເຮັດແທນເພິ່ນ ຕ້ອງເຮັດແທນເພິ່ນເດີ. ຂໍ້ທີສາມ ຈະປະພຶດໂຕດຳລົງວົງຕະກູນເພິ່ນເອົາໄວ້. ເຮັດຈັ່ງໃດວົງຕະກູນຂອງເພິ່ນນີ້ນະ ຈະບໍ່ເສຍຫາຍຍ້ອນເຮົາ? ພະຍາຍາມເຮັດໃຫ້ໂຕເອງເປັນຜູ້ຮັກສາຊື່ສຽງຂອງຕະກູນເອົາໄວ້ ບໍ່ໃຫ້ຕະກູນນີ້ເສຍຊື່ເສຍສຽງເນາະ. ຂໍ້ທີສີ່ ບັດນີ້ ຈະປະພຶດຕົນໃຫ້ສົມກັບເປັນຜູ້ຮັບມໍລະດົກ. ພໍ່ແມ່ຂອງເຮົານີ້ເຮັດທຸກຢ່າງນີ້ ບໍ່ໄດ້ເຮັດເພື່ອຄົນອື່ນດອກ ເພິ່ນເຮັດເພື່ອລູກເພື່ອເຕົ້ານີ້ແຫຼະ. ຢາກໃຫ້ລູກໃຫ້ເຕົ້ານີ້ໄດ້ສືບທອດມໍລະດົກຂອງເພິ່ນໄປ. ເພິ່ນສະແຫວງຫາຊັບສົມບັດ ເຮັດໄຮ່ເຮັດສວນ ເຮັດກິດຈະການຕ່າງໆ ເພິ່ນກໍເຮັດເພື່ອລູກທັງໝົດ. ຄັນຊັ້ນລູກກໍຕ້ອງເຮັດຕົວເອງໃຫ້ດີ. ເຮັດຈັ່ງໃດຊັບສົມບັດຂອງພໍ່ແມ່ນີ້ນະ ຈະຍັງຢູ່? ເຮົາຕ້ອງປະພຶດຕົນແນວໃດ ຈະເປັນຜູ້ສົມກັບຮັບມໍລະດົກຂອງພໍ່ແມ່? ແລະສຸດທ້າຍ ເພິ່ນຕ້ອງການຈາກເຮົາກໍຄື ຫຼັງຈາກເພິ່ນແຕກກາຍທຳລາຍໄປແລ້ວ ໃຫ້ເຮັດບຸນອຸທິດໃຫ້ເພິ່ນ. ສີ່ຂໍ້ທຳອິດເຮົາເຮັດໄດ້ໃນປັດຈຸບັນນີ້, ແຕ່ວ່າຂໍ້ສຸດທ້າຍ ເພິ່ນຕາຍໄປແລ້ວ ເຮົາຈັ່ງຄ່ອຍເຮັດໃຫ້ເພິ່ນໄດ້. ເຮົາຊິຖ້າໃຫ້ເພິ່ນຕາຍກ່ອນຈັ່ງເຮັດບໍ? ຫຼືວ່າຕ້ອງເຮັດໃນປັດຈຸບັນນີ້? ຮະ? ມີເລື່ອງໜຶ່ງເກີດຂຶ້ນ, ຕັ້ງໃຈຟັງເດີ. ມີເດັກນ້ອຍຜູ້ໜຶ່ງ ອາຍຸສ່ຳນີ້ແຫຼະ, ສ່ຳຜູ້ນົບມືຢູ່ນີ້ແຫຼະ. ແມ່ລາວເປັນໂລກມະເຮັງ. ພໍ່ກັບແມ່ນີ້ປະກັນ, ພໍ່ກັບແມ່ແຍກທາງກັນເນາະ. ແມ່ລາວກໍເລີຍເປັນມະເຮັງ, ເປັນມະເຮັງໄລຍະສຸດທ້າຍ. ກໍເລີຍມີຄົນໄປຖາມລາວວ່າ, ຫຼ້າເອີຍ, ຫາກເຈົ້າເລືອກໄດ້, ເຈົ້າຊິເອົາຫຍັງ? ເຈົ້າຂໍມາເລີຍ. ລາວບອກວ່າ ຂໍໃຫ້ແມ່ຍັງມີຊີວິດຢູ່. ອັນອື່ນບໍ່ເອົາກໍໄດ້ລາວວ່າ, ບໍ່ຕ້ອງເອົາເງິນແສນລ້ານມາໃຫ້ລາວ. ລາວມີແມ່ຄົນດຽວ, ລາວຕ້ອງການແມ່. ລາວຢາກໃຫ້ແມ່ຢູ່ກັບລາວຕະຫຼອດໄປ. ແຕ່ເປັນໄປໄດ້ບໍ່? ມະເຮັງໄລຍະສຸດທ້າຍແລ້ວ ເປັນໄປບໍ່ໄດ້. ຄັນເຮົາບໍ່ມີພໍ່ບໍ່ມີແມ່ແລ້ວ, ເຮົາຈະມີໂອກາດໄດ້ດູແລພໍ່ແມ່ໄດ້ຈັ່ງໃດ? ແມ່ນບໍ່? ຖ້າຊັ້ນຕອນທີ່ເຮົາຍັງມີພໍ່ມີແມ່ນີ້ນະ, ໃຫ້ເຮົາຕັ້ງໃຈເບິ່ງແຍງເພິ່ນ, ຕອບແທນເພິ່ນໜ້ອຍໜຶ່ງກໍຕ້ອງເຮັດ. ເບື້ອງຕົ້ນເລີຍ ບໍ່ໂຕ້ບໍ່ຖຽງຄວາມເພິ່ນ, ຟັງຄວາມເພິ່ນ. ອັນໃດເປັນສິ່ງທີ່ເຮົາສາມາດແບ່ງປັນ ເຮັດໃຫ້ເພິ່ນນັ້ນນະ ແບ່ງເບົາພາລະເພິ່ນຫັ້ນນະ ໃຫ້ເພິ່ນໄດ້ສະບາຍຂຶ້ນ ໃຫ້ຟ້າວເຮັດ. ບາງຄົນນີ້ໄຫ້ ໄຫ້ຫາແມ່ຫາພໍ່, ຢາກດູແລພໍ່ແມ່ ກັບບໍ່ມີພໍ່ແມ່ໃຫ້ຕົວເອງດູແລແລ້ວ. ອັນນີ້ໜ້າເສຍດາຍ. ຄັນຊັ້ນ ພວກຫຼານໆທັງຫຼາຍນີ້ນະ, ຕອນນີ້ນີ້ຍັງມີພໍ່ແມ່ຢູ່, ໃຫ້ພະຍາຍາມລ້ຽງໃຈເພິ່ນກ່ອນເນາະ. ຫາເງິນຫາທອງລ້ຽງເພິ່ນບໍ່ໄດ້ເທື່ອ, ແຕ່ລ້ຽງໃຈເພິ່ນກ່ອນ, ເຮັດໃຫ້ເພິ່ນສະບາຍອົກສະບາຍໃຈນະ. ເຊັ່ນດຽວກັນບາດນີ້ເນາະ, ເມື່ອລູກເຕົ້າເຮັດຕໍ່ພໍ່ແມ່ແບບນັ້ນແລ້ວ, ຄົນຜູ້ເປັນພໍ່ແມ່ກໍຕ້ອງປະພຶດຕໍ່ລູກເຕົ້າເຊັ່ນດຽວກັນເດ້. ປະພຶດແບບໃດລະ? ຫ້າມຈາກຄວາມຊົ່ວ. ອັນໃດເປັນຄວາມຊົ່ວ, ເປັນຄວາມບໍ່ດີ, ຄົນເປັນພໍ່ເປັນແມ່ຕ້ອງຫ້າມບໍ່ໃຫ້ເຮັດເນາະ, ຫາວິທີຫ້າມປາມເຂົາ. ຂໍ້ທີສອງ, ໃຫ້ເຂົາຕັ້ງຢູ່ໃນຄວາມດີ, ຊີ້ສິ່ງທີ່ດີໃຫ້ເຂົາ. ອັນໃດເປັນຄຸນງາມຄວາມດີ, ອັນນີ້ດີເດີລູກເດີ, ອັນນີ້ຄວນເຮັດ, ໃຫ້ພວກເຈົ້າເຮັດເດີ. ຢ່າງນີ້. ຂໍ້ທີສາມ, ໃຫ້ສຶກສາສິລະປະວິທະຍາທີ່ດີ, ໝາຍເຖິງໃຫ້ສຶກສາຮ່ຳຮຽນວິຊາຄວາມຮູ້ທີ່ດີເນາະ. ຂໍ້ທີສີ່, ຫາຄູ່ຄອງທີ່ເໝາະສົມໃຫ້. ເດັກນ້ອຍເຂົາເຈົ້າບໍ່ຮູ້ເລື່ອງດອກເນາະ, ຜູ້ໃດເຂົາມັກເຂົາກໍໄປຕາມທີ່ເຂົາມັກແມ່ນບໍ່? ແ ຕ່ສິ່ງທີ່ເຂົາມັກນັ້ນອາດຈະບໍ່ໄດ້ແມ່ນສິ່ງທີ່ດີສະເໝີໄປ. ເຮົາເປັນຜູ້ໃຫຍ່ ເປັນພໍ່ເປັນແມ່ ກໍຕ້ອງເລືອກຄູ່ຄອງທີ່ເໝາະສົມໃຫ້ເຂົາເນາະ, ເລືອກຄູ່ຄອງທີ່ເໝາະສົມໃຫ້ເຂົາ. ສຸດທ້າຍນີ້ລະ ມອບຊັບສົມບັດໃຫ້ເຂົາຕາມການ. ຄັນລູກເຮັດດີຕໍ່ພໍ່ແມ່, ພໍ່ແມ່ກໍຈະເຮັດດີຕໍ່ລູກແບບນີ້. ຄົນເປັນລູກກໍຕ້ອງໄດ້ເຮັດ ປະພຶດຕໍ່ພໍ່ແມ່ ເອີ້ນວ່າຈາລິດຕະສິນ, ເປັນຜູ້ມີຈາລິດຕະສິນທີ່ດີ. ຄົນເປັນພໍ່ເປັນແມ່ກໍຄວນເຮັດຕໍ່ລູກແບບນີ້ເຊັ່ນດຽວກັນເນາະ. ເອົາ ຈື່ໄດ້ບໍ່ນີ້? ເອົາທາງຫຼັງ ທາງຫຼັງ ທາງຫຼັງຫັ້ນແຫຼະ. ລອງເວົ້າເບິ່ງດູ ລູກທີ່ດີຕ້ອງເຮັດຕໍ່ພໍ່ແມ່ຈັກຢ່າງ? ຈັກຢ່າງ? ເອົາຫ້າຢ່າງ ມີຫຍັງແດ່? ມີຫຍັງແດ່? ໜຶ່ງ ເພິ່ນລ້ຽງເຮົາມາແລ້ວ ເຮົາຈະລ້ຽງເພິ່ນຕອບ. ສອງ ເຮັດກິດຈະການງານແທນເພິ່ນ. ສາມ ຮັກສາວົງຕະກູນຂອງເພິ່ນເອົາໄວ້. ສີ່ ປະພຶດຕົນໃຫ້ສົມກັບເປັນຜູ້ຮັບມໍລະດົກ. ຫ້າ ເພິ່ນຕາຍໄປແລ້ວຈະເຮັດບຸນອຸທິດໃຫ້. ຄັນບໍ່ຈື່ບໍ່ໃຫ້ລຸກໄປໃສເດີມື້ນີ້ເດີ ຫ້າຂໍ້ນີ້ ຈື່ບໍ່? ເອົາເວົ້າພ້ອມກັນເບິ່ງ ຄັນຈື່. ຂໍ້ທີໜຶ່ງ ເວົ້າດັງໆ. ເພິ່ນລ້ຽງເຮົາມາແລ້ວ ເຮົາຈະລ້ຽງເພິ່ນຕອບ. ສອງ ເຮົາຈະເຮັດກິດການງານແທນເພິ່ນ. ສາມ ຈະຮັກສາວົງຕະກູນຂອງເພິ່ນເອົາໄວ້. ສີ່ ຈະປະພຶດຕົນໃຫ້ສົມກັບເປັນຜູ້ຮັບມໍລະດົກ. ຫ້າ ເພິ່ນຕາຍໄປແລ້ວເຮັດບຸນອຸທິດໃຫ້. ອີກບາດໜຶ່ງດູ. ຂໍ້ທີໜຶ່ງ ເພິ່ນລ້ຽງເຮົາມາແລ້ວ ເຮົາຈະລ້ຽງເພິ່ນຕອບ. ສອງ ເຮັດກິດການງານແທນເພິ່ນ. ສາມ ຮັກສາວົງຕະກູນເອົາໄວ້. ສີ່ ປະພຶດຕົນໃຫ້ສົມກັບເປັນຜູ້ຮັບມໍລະດົກ. ຫ້າ ເພິ່ນຕາຍໄປແລ້ວເຮັດບຸນອຸທິດໃຫ້. ພວກເຮົາໄດ້ຈັກຂໍ້ແລ້ວ? ຄັນຍັງບໍ່ໄດ້ກໍຕ້ອງເຮັດໃຫ້ມີເນາະ. ເອົາ ຈະຜ່ານໄປຕົວນີ້ນະ ຢາກຈະເວົ້າເລື່ອງຂອງຄູບາອາຈານກັບນັກຮຽນບາດນີ້. ຄູບາອາຈານກັບລູກສິດ, ລູກສິດທີ່ດີຕ້ອງມີທຳເນາະ. ລູກສິດທີ່ດີບໍ່ແມ່ນລູກສິດຮຽນເກັ່ງ, ຈື່ໄວ້ເດີ. ລູກສິດທີ່ດີ, ນັກຮຽນທີ່ດີ ບໍ່ແມ່ນນັກຮຽນທີ່ຮຽນເກັ່ງ. ນ້ອງຫຼານນ້ອຍທາງຫຼັງ ຢາກໃຫ້ຈື່ຕົວນີ້ເນາະ, ຈື່ວ່າລູກສິດທີ່ດີບໍ່ແມ່ນລູກສິດຮຽນເກັ່ງ. ລູກສິດທີ່ດີຄືຫຍັງ? ຟັງເດີ. ໜຶ່ງ ເຫັນຄູອາຈານແລ້ວລຸກຂຶ້ນຢືນຮັບ. ເອົາ ເວົ້າພ້ອມກັນເບິ່ງດູ. ເຫັນຄູອາຈານແລ້ວລຸກຂຶ້ນຢືນຮັບ. ເວົ້າພ້ອມກັນ. ເຫັນຄູອາຈານແລ້ວລຸກຂຶ້ນຢືນຮັບ. ອີກບາດໜຶ່ງ. ເຫັນຄູອາຈານແລ້ວລຸກຂຶ້ນຢືນຮັບ. ເຄີຍເຮັດບໍ່? ເຫັນບໍ່ ຕອນເຮົາເຂົ້າຫ້ອງຮຽນ ສະບາຍດີເອື້ອຍຄູ ຍັງເຮັດບໍ່ຊຸມື້ນີ້ອາຈານ? ຍັງເຮັດເນາະ. ອັນນີ້ນີ້ເປັນລູກສິດທີ່ດີເລີຍ. ບໍ່ແມ່ນເຫັນແຕ່ໃນຫ້ອງຮຽນເດ້, ເຫັນໃສກໍຕາມ, ເຫັນຄູອາຈານມານີ້ຕ້ອງລຸກຂຶ້ນ, ລຸກຂຶ້ນຢືນຮັບເນາະ. ເອົາຂໍ້ທີສອງເດີ. ສອງ ເຂົ້າໄປໃກ້ຄອຍຮັບໃຊ້. ເອົາ ເວົ້າເບິ່ງດູ. ເຂົ້າໄປໃກ້ຄອຍຮັບໃຊ້. ອີກບາດໜຶ່ງ. ເຂົ້າໄປໃກ້ຄອຍຮັບໃຊ້. ເອົາ ເວົ້າເອງມື້ນີ້. ໄດ້ແລ້ວ ຂໍ້ທີສອງ. ເວລາເຫັນຄູບາອາຈານມີວຽກມີງານອີ່ຫຍັງ ຕ້ອງ ອາຈານມີຫຍັງໃຫ້ກໍ ໃຫ້ຂ້ານ້ອຍຊ່ອຍບໍ່ ໃຫ້ລູກ ໃຫ້ຫຼານໃຫ້ນ້ອງຊ່ອຍບໍ່ ຕ້ອງໄປຈັ່ງຊີ້ເດ້. ອັນນີ້ລູກສິດທີ່ດີເດ້ ຍັງບໍ່ເລົ່າເລື່ອງຂອງການຮຽນເກັ່ງຢູ່ເດ້ເນາະ. ຂໍ້ທີສາມ ເຊື່ອຟັງຄວາມຄູ. ເອົາ ເວົ້າເບິ່ງດູ ເຊື່ອຟັງຄວາມຄູ. ອີກຮອບໜຶ່ງ ເຊື່ອຟັງຄວາມຄູ. ໂອ້ ເວົ້າແລ້ວຕ້ອງເຮັດພ້ອມເດີນີ້ເດີ. ເພິ່ນບອກວ່າມິດກ່ອນນັກຮຽນ ຕ້ອງມິດເດີ. ໂອ້ ມິດແທ້ໆເລີຍ ຊິມິດແທ້ໆເລີຍນີ້ນະ. ຂໍ້ທີສີ່ ປະຕິບັດດູແລເພິ່ນ. ຂໍ້ທີສີ່ນີ້ຄືເຮົາຕ້ອງປະຕິບັດດູແລເພິ່ນເນາະ. ເພິ່ນປ່ວຍເພິ່ນໄຂ້ບໍ່ ເພິ່ນເປັນອີ່ຫຍັງກໍຕາມ ຕ້ອງປະຕິບັດດູແລຄູອາຈານ. ຂໍ້ສຸດທ້າຍ ຮຽນວິຊາໂດຍເຄົາລົບ. ຮຽນແບບໃດ? ຮຽນໂດຍເຄົາລົບ. ຕັ້ງໃຈຮຽນ ຈື່ໃຫ້ໄດ້ ແມ່ນບໍ່? ໃຫ້ເຂົ້າໃຈ ເພື່ອຈະນຳໄປບອກຕໍ່. ຄູບາອາຈານນີ້ນະ ເພິ່ນບໍ່ໄດ້ຕ້ອງການຫຍັງຈາກນັກຮຽນດອກ, ຕ້ອງການໃຫ້ເປັນຄົນດີ ເຊື່ອຖ້ອຍຟັງຄວາມ ແລະ ມີຄວາມຮູ້ໄປໃຊ້ຊີວິດຂອງເຮົາເອງ. ຄູບາອາຈານເພິ່ນຕ້ອງການສ່ຳນັ້ນເນາະ. ເອົາ ທວນເບິ່ງດູ ທວນເບິ່ງດູ. ຂໍ້ທີໜຶ່ງແມ່ນຫຍັງ? ຂໍ້ທີໜຶ່ງ ເວົ້າເດີ. ຂໍ້ທີໜຶ່ງ ລຸກຂຶ້ນຢືນຮັບ. ຂໍ້ທີສອງ ເຂົ້າໄປໃກ້ຄອຍຮັບໃຊ້. ຂໍ້ທີສາມ ເຊື່ອຟັງຄວາມຄູ. ຂໍ້ທີສີ່ ປະຕິບັດດູແລ. ຂໍ້ທີຫ້າ ຮຽນວິຊາໂດຍເຄົາລົບ. ເອົາ ເວົ້າພ້ອມກັນເບິ່ງ ເຮົາເວົ້າພ້ອມກັນເລີຍເດ້. ໜຶ່ງ ລຸກຂຶ້ນຢືນຮັບ. ສອງ ເຂົ້າໄປໃກ້ຄອຍຮັບໃຊ້. ສາມ ເຊື່ອຟັງຄວາມຄູ. ສີ່ ປະຕິບັດດູແລ. ຫ້າ ຮຽນວິຊາໂດຍເຄົາລົບ. ເອົ້າ ຄືບໍ່ມີຜູ້ໃດເວົ້າເລີຍ? ບໍ່ເປັນຫຍັງ ດຽວເຮົາມາທວນຄືນພາຍຫຼັງກໍໄດ້. ອັນນີ້ລູກສິດຕ້ອງເຮັດຕໍ່ອາຈານຕໍ່ຄູ. ຄັນລູກສິດບໍ່ມີຫ້າຢ່າງນີ້ ບໍ່ເອີ້ນວ່າລູກສິດທີ່ດີ. ເຖິງເຈົ້າຈະຮຽນເກັ່ງປານໃດ ກໍບໍ່ເອີ້ນວ່າລູກສິດທີ່ດີເນາະ. ຄັນມີຫ້າຢ່າງນີ້ຈຶ່ງເອີ້ນວ່າລູກສິດທີ່ດີ. ອັນນີ້ຂໍ້ທີ່ລູກສິດຄວນເຮັດຕໍ່ອາຈານ. ເອົາ ມາເບິ່ງບັດນີ້ ອາຈານຄວນເຮັດຕໍ່ລູກສິດແນວໃດ? ໜຶ່ງ ແນະນຳສິ່ງທີ່ດີ. ຄູອາຈານຕ້ອງແນະນຳລູກສິດວ່າ ອັນນີ້ດີ ອັນນີ້ຄວນເຮັດເນາະ. ບໍ່ແມ່ນພາເຂົາເຈົ້າເຮັດແນວບໍ່ດີ ແນະນຳໃຫ້ເຮັດແນວບໍ່ດີ ບໍ່ແມ່ນ, ຕ້ອງແນະນຳໃຫ້ເຮັດດີ. ຂໍ້ທີສອງ ໃຫ້ສຶກສາຮ່ຳຮຽນດີ ໃຫ້ສຶກສາຮ່ຳຮຽນດີເນາະ, ເຮັດໃຫ້ເຂົາໄດ້ສຶກສາໄດ້ຮ່ຳຮຽນດີ. ອັນນີ້ເປັນໜ້າທີ່ຂອງຄູທີ່ເຮັດຕໍ່ລູກສິດ. ຂໍ້ທີສາມ ບອກສິລະປະຄວາມຮູ້ທັງໝົດ ຫຼືວ່າບອກວິຊາຄວາມຮູ້ທັງໝົດ, ບໍ່ເຊື່ອງຊ້ອນ, ບໍ່ປິດບັງ. ຕ້ອງບອກໃຫ້ເຂົາໝົດ ວິຊາຄວາມຮູ້ນີ້ນະ. ອັນນີ້ເປັນໜ້າທີ່ຂອງຄູ, ເພາະເຮົານີ້ມື້ໜຶ່ງເຮົາຕ້ອງຕາຍແມ່ນບໍ່? ແຕ່ວິຊາຄວາມຮູ້ຄັນຕາຍໄປກັບເຮົາມັນໄຮ້ປະໂຫຍດເດ້, ກໍຕ້ອງໃຫ້ມັນຢູ່ກັບລູກສິດລູກຫາ ເອົາສືບທອດຕໍ່ໄປເນາະ. ຂໍ້ທີສີ່ ຍົກຍ້ອງໃຫ້ປາກົດໃນເພື່ອນຝູງ, ຍ້ອງຍໍຕໍ່ໜ້າເພື່ອນຝູງ. ຍ້ອງຍໍເຂົາໄດ້ໃດ໋. ບາງເທື່ອ ທ້າວອັນນີ້ເກັ່ງໃດ໋, ມີຄຸນນະສົມບັດໃດ໋, ທ້າວອັນນີ້ຮູ້ຄວາມໃດ໋, ເຫັນບໍ່ ຄູບາອາຈານມາຮອດນີ້ນະ, ເອີຍ ຄູ ອ້າຍຄູມາຮອດ ລາວລຸກຂຶ້ນຢືນຮັບ ເຂົ້າໄປຕ້ອນຮັບ ໄປຊ່ອຍນີ້ຖືຫັ້ນເດ້, ປະຕິບັດດູແລເດ້, ລາວເຊື່ອຟັງຄວາມຄູບາອາຈານ. ຕ້ອງຍົກຍ້ອງເຂົາຕໍ່ໜ້າເພື່ອນຝູງເນາະ. ສ່ວນຂໍ້ສຸດທ້າຍກໍຄື ປ້ອງກັນອັນຕະລາຍໃນທິດທັງຫຼາຍ, ຄືລູກສິດຈະມີອັນຕະລາຍເກີດຂຶ້ນ ຕ້ອງປ້ອງກັນເຂົາ ໃຫ້ເຂົາບໍ່ມີອັນຕະລາຍ. ອັນນີ້ເປັນໜ້າທີ່ຂອງຄູບາອາຈານທີ່ ຂອງຄູທີ່ຄວນເຮັດຕໍ່ລູກສິດ. ຫາກວ່າລູກສິດມີທຳຫ້າຂໍ້ຕໍ່ຄູອາຈານ, ຄູອາຈານມີທຳຫ້າຂໍ້ຕໍ່ລູກສິດ, ຈະເປັນເຫດໃຫ້ຮັກໃຫ້ແພງກັນ, ເປັນເຫດໃຫ້ລຶ້ງໃຫ້ແກ່ນກັນ, ເປັນເຫດໃຫ້ຢູ່ຮ່ວມກັນຢ່າງຜາສຸກເນາະ. ອັນນີ້ເປັນໜ້າທີ່ຂອງຄູບາອາຈານທີ່ຕ້ອງມີຕໍ່ນັກຮຽນ. ຄົງຈະບໍ່ເວົ້າອີ່ຫຍັງຫຼາຍດອກມື້ນີ້ນະ, ເພາະວ່າສຽງຢາກດັງໜ້ອຍໜຶ່ງ. ອາຈານເພິ່ນບອກວ່າຢາກໃຫ້ມີການສົນທະນາແດ່ເນາະ, ແຕ່ຈະຂໍສະຫຼຸບກ່ອນ, ຂໍສະຫຼຸບສອງຢ່າງນີ້ມື້ນີ້ນະເນາະ. ເຮົາຮຽນເລື່ອງຫຍັງນີ້? ເວົ້າເລື່ອງຫຍັງແດ່ນີ້? ເວົ້າເລື່ອງຄວາມປະພຶດ ເອີ້ນວ່າຈາລິດຕະສິນ, ຄວາມປະພຶດຂອງລູກທີ່ຄວນມີຕໍ່ພໍ່ແມ່ ແລະ ພໍ່ແມ່ຄວນມີຕໍ່ລູກ, ຄວາມປະພຶດຂອງລູກສິດທີ່ຄວນມີແຕ່ຄູອາຈານ ແລະ ຄູອາຈານຄວນເຮັດຕໍ່ລູກສິດ. ເຮົາລອງເອົາໄປປະພຶດຕໍ່ກັນເບິ່ງ. ພະພຸດທະເຈົ້າບອກວ່ານີ້ເປັນຄວາມຈະເລີນເນາະ, ເປັນສິລິມົງຄົນ, ເປັນສິລິມົງຄົນທີ່ພວກເຮົາຄວນເຮັດໃຫ້ມີໃຫ້ເກີດຂຶ້ນ. ຄຳວ່າສິລິມົງຄົນນີ້ມັນຕ້ອງອອກມາຈາກເຮົາເອງ, ບໍ່ແມ່ນຈາກຜູ້ອື່ນເນາະ. ອາຈານເນາະ, ກະຈະໃຫ້ແຕ່ສອງຂໍ້ນີ້ມື້ນີ້. ຜູ້ໃດມີຄຳຖາມອັນໃດກະສາມາດຖາມໄດ້ກ່ຽວກັບທຳມະ, ກ່ຽວກັບສິນທຳ. ດຽວພໍ່ທ່ານໃຫຍ່ເພິ່ນກະຊິຊ່ອຍຕອບໃຫ້. ພິທີກອນຢູ່ໃສ? ພິທີກອນ ມີບໍ່ ຄູບາອາຈານ? ນັກຮຽນຄົນໃດມີຄວາມສົງໄສຢາກຖາມອີ່ຫຍັງ ຍົກມືຂຶ້ນເລີຍ. ມີບໍ່? ຜູ້ໃດກ້າຍົກມືກ່ອນຜູ້ນັ້ນ. ນີ້ ຜູ້ນີ້ຍົກມືແລ້ວນີ້. ລູບຫົວຊື່ໆບໍ? ມີບໍ່? ຍົກມືເລີຍ ເພິ່ນຈະເອົາໄມໄປໃຫ້. ອາຈານກໍໄດ້, ອາຈານກໍໄດ້. ສົງໄສອີ່ຫຍັງກ່ຽວກັບທຳມະ? ອາຈານບຸນທະວີ, ພິທີກອນເຮົາໄປໃສ? ມີບໍ່? ອາຈານທາງໜ້ານີ້ມີບໍ່? ມີແນວສົງໄສບໍ່? ສົງໄສບໍ່? ເປັນຫຍັງ? ຂ້ານ້ອຍມານັ່ງຫຍັງຢູ່ນີ້? ສົງໄສບໍ່? ອາຈານສີສຸກ ເພິ່ນມີຫຍັງທີ່ສົນທະນາກະລອງເວົ້າ. ຕາມສັດຈະທຳຂອງພະອາຈານ ໄປອາໄສເຮັດຈັ່ງຊັ້ນ ລູກຫຼານນັກສັດທ່ານໃດມີຂໍ້ສົງໄສ ມີຂໍ້ສົງໄສ ມີຫຍັງຖາມ ຫຼືວ່າບໍ່ໄດ້ຟັງ ມີຫຍັງຖາມ ຍົກມືຂຶ້ນເດີ ເອົາໄມໃຫ້ເດີ. ມີຫຍັງຖາມບໍ່? ທ່ານໃດມີ ທ່ານໃດມີຂໍ້ສົງໄສ ມີອັນໃດຢາກຖາມ ພໍ່ແມ່ຄູບາອາຈານ ກໍຂໍຖາມເນາະ. ມີບໍ່? ມີບໍ່? ຖ້າມີ ເຊີນເຂົ້າໄປຍົກມືເດີ. ຖ້າເຮົາຢາກຮູ້ກ່ຽວກັບການຕອບແທນບຸນຄຸນຂອງພໍ່ຂອງແມ່ ທີ່ເພິ່ນໄດ້ເວົ້າເມື່ອກີ້ນີ້ ຂໍ້ໃດທີ່ວ່າໄດ້ລາຍລະອຽດ ແມ່ນສາມາດຖາມໄດ້. ຄັນບໍ່ມີກໍເປັນເພິ່ນເວົ້າໄດ້. ເປັນນຳບໍ່ມີລາງວັນແມ່ນບໍ່? ລອງໃຫ້ຜູ້ໃດຖາມໃຫ້ລາງວັນ ອາດຈະມີຜູ້ຖາມ. ມີບໍ່? ມີບໍ່? ຄັນມີ ຊິຊ່ວຍການສຶກສາ. ເອົາ ຄູອາຈານໄດ້ແນະນຳຕົວເດີ ວ່າມີຄຳຖາມບໍ່? ເພາະວ່າຄັນມີ ຄັນມີ ບໍ່ແມ່ນເພິ່ນແລ້ວ ມາແກ່ ຄັນມີ ເຮົາສາມາດຖາມໄດ້ ສາມາດຖາມໄດ້. ຫຼືວ່າອີກວິທີໜຶ່ງ ບາງຄົນຢ້ານໄມ ສາມາດຈົດຄຳຖາມມາໄດ້ເລີຍ ສົ່ງມາ ອາດຕະມາກະເປັນຜູ້ອ່ານ ແລະ ນິມົນນຳອາຈານໄດ້ຕອບ. ເອົາຈັ່ງຊີ້ ຖ້າບໍ່ມີມັນຊິໜີກັນ ສາມໂຮງຮຽນ ຂໍຄົນລະໜຶ່ງຄຳຖາມ. ສາມໂຮງຮຽນ ໂຮງຮຽນລະໜຶ່ງຄຳຖາມ ເປັນສາມຄຳຖາມ. ເອົາ ມສ ມິດຕະພາບ ສາລະວັນ ດານັງ ຕຽມເດີ ມຕ ຄົງເຊໂດນ ໜຶ່ງຄຳຖາມ ມຕ ນາປົງ ໜຶ່ງຄຳຖາມ ເປັນສາມຄຳຖາມ. ທາງຫຼັງມີເນາະ. ໂອ້ ໂອເຄ ອັນນີ້ ມສ ສາລະວັນ ນານັງ ນຳລາງວັນອັນດັບໜຶ່ງ. ນະມັດສະການພະອາຈານ ລາຍການທຳມະການຕອບແທນບຸນຄຸນຄູອາຈານ ຄວນປະຕິບັດແນວໃດ? ເອົາໃໝ່ ຕອບແທນບຸນຄຸນຫຍັງເກາະ? ບຸນຄຸນຄູອາຈານ. ອໍ ຕອບແທນບຸນຄຸນຄູອາຈານ ຄວນປະພຶດແນວໃດ ແມ່ນບໍ່? ມື້ກີ້ນີ້ເລີຍເດ້ນີ້ ມື້ກີ້ນີ້ເລີຍຫ້າຂໍ້. ເອົາ ໜຶ່ງ ລຸກຂຶ້ນໄປຢືນຮັບ. ເຫັນຄູບາອາຈານເຫັນມາແລ້ວກໍຕ້ອງລຸກຂຶ້ນໄປຢືນຮັບ. ເວລາເຮົານັ່ງຢູ່ເຮັດອີ່ຫຍັງຢູ່ກໍຕາມ ເຫັນຄູອາຈານປຶບ ຕ້ອງລຸກຂຶ້ນ. ຂໍ້ທີສອງ ເຂົ້າໄປໃກ້ຄອຍຮັບໃຊ້ເພິ່ນເນາະ. ຂໍ້ທີສາມ ເຊື່ອຟັງຄຳສັ່ງສອນຂອງເພິ່ນ. ສີ່ ປະຕິບັດດູແລເພິ່ນ. ອັນໃດທີ່ສົມຄວນເຮັດໃຫ້ເພິ່ນ ໃຫ້ປະຕິບັດດູແລເພິ່ນ. ແລະ ຂໍ້ສຸດທ້າຍກໍຄື ຮຽນວິຊາໂດຍເຄົາລົບນັ້ນແຫຼະ. ເພິ່ນບໍ່ຕ້ອງການຢ່າງອື່ນຈາກເຮົາດອກ, ເພິ່ນຕ້ອງການໃຫ້ເຮົາແບບນີ້ເນາະ. ຂໍຂອບໃຈສຳລັບຄຳຖາມ ແຕ່ວ່າເມື່ອກີ້ ມສ ສາລະວັນ ນານັງ ໄປແລ້ວ ຄຳຖາມການຕອບແທນບຸນຄຸນຄູອາຈານ ຄືຈັ່ງໃດ? ສຳລັບໂຮງຮຽນຕໍ່ໄປ ມຕ ນາປົງ ມຕ ຄົງເຊໂດນ ບໍ່ໃຫ້ຄຳຖາມຊ້ຳເດີ ປ່ຽນຄຳຖາມ. ຄູອາຈານອາດຈະຮູ້ຈັກກັນດີ ບາງທີເພິ່ນສ້າງໃຫ້ເຂົາ ເພາະບົດສອບເສັງເພິ່ນເອົາຂໍ້ໜຶ່ງ ຂໍ້ສອງ ຂໍ້ສາມຊ້ຳກັນ. ເອົາ ຍັງອີກສອງໂຮງຮຽນ ຍັງອີກສອງຂໍ້ ໂຮງຮຽນໃດພ້ອມແລ້ວຍົກມືຂຶ້ນເດີ. ຍັງອີກ ມຕ ນາປົງ. ມຕ ພົງເຊໂດນ ກະກຽມ ຂໍເວລາຈັກ 2 ນາທີ ໃຫ້ຄິດ. ເມື່ອກີ້ພະອາຈານເພິ່ນຕອບໄປແລ້ວ ກໍກ່ອນທີ່ຈະໃຫ້ຄຳຖາມ ເພິ່ນວ່າບໍ່ມີທຳມະກໍຈຶ່ງບໍ່ຢາກຖາມ ບໍ່ຕ້ອງຢ້ານວ່າບໍ່ມີ ເຮົາຍັງໄປໃນແຕ່ລະວັນ ບໍ່ແມ່ນລາງວັນຊິງໄມ້ ແຕ່ລາງວັນ ກຽມເດີ ສອງໂຮງຮຽນເດີ ສອງໂຮງຮຽນ ມຕ ສາລະວັນ ມຕ ນາກົງ ໃຫ້ມີສ່ວນຮ່ວມ ບໍ່ວ່າມາຫຼາຍຄົນ ບໍ່ມີຄຳຖາມຈັກຄົນ ຄືຊິບໍ່ຄື. ຫຼືວ່າຖາມວ່າ ເມື່ອກີ້ພະອາຈານແຊງເພິ່ນວ່າ ฉันมาทำอะไรที่นี่ ເອົາ ກຽມເດີ ກຽມເດີ ສອງຄຳຖາມມາອີກ ສອງໂຮງຮຽນ ສອງໂຮງຮຽນ ເພາະວ່າຂັ້ນຕອນພິທີມັນຍັງອີກຫຼາຍຂັ້ນຕອນ ຟັງທຳ ສົນທະນາທຳ ຕອບຄຳຖາມ ແລ້ວກໍເຂົ້າສູ່ພິທີມອບອຸປະກອນ ເຄື່ອງໃຊ້ຂອງການ ແລ້ວກໍມອບອຸປະກອນ ເຄື່ອງກິລາ ມອບຄອມພິວເຕີທີ່ເພິ່ນໄດ້ກຽມມາ ຍັງອີກຫຼາຍຂັ້ນຕອນພໍສົມຄວນ. ສະນັ້ນ ທາງເວລາຊ່ວຍ ເອົາຄິດເດີ ຕິກຕອກ ຕິກຕອກເດີ. ນີ້ສອງໂຮງຮຽນ ເມື່ອກີ້ເຈົ້າພາບ ມສ ສາລະວັນ ນາດັນ ເພິ່ນໄດ້ຖາມໄປແລ້ວ. ໄມເຮົາຄືຊິເຖິງເນາະ. ມຕ ນາກົງ ນ້ອງພະອາຈານຕາມຂໍຖາມ ຢາກເປັນລູກທີ່ດີຂອງພໍ່ແມ່ ເຮັດແນວໃດແດ່? ປະທານຕອບເພິ່ນ ຢາກເປັນລູກທີ່ດີຂອງພໍ່ແມ່ ເຮັດແນວໃດແດ່? ປະທານຕອບໃຫ້ເພິ່ນຈັກໜ່ອຍ. ເປັນລູກທີ່ດີຂອງພໍ່ແມ່ເນາະ ເພາະວ່າ ແຕ່ໃນມ.ຕົ້ນ ທັງກົງນອກຂອງເຮົາເນາະ ທາງກົງເນາະ ເພິ່ນລ້ຽງເຮົາມາແລ້ວ ນ້ອງລ້ຽງເພິ່ນຕອບແທນເພິ່ນເນາະ ເຮົາເປັນຜູ້ຕອບແທນບຸນຄຸນຂອງພໍ່ແມ່ ຄືເພິ່ນລ້ຽງເຮົາມາແລ້ວ ເຮົາກໍລ້ຽງເພິ່ນຕໍ່. ແລະ ຫຼານກໍບໍ່ຢ້ານ ເຂົ້າໃຈບໍ່ຫຼານ? ເຂົ້າໃຈຢູ່ບໍ່? ໂດຍ. ເພິ່ນລ້ຽງເຮົາມາແລ້ວ ລ້ຽງເພິ່ນຕໍ່ ກໍຕອບແທນບຸນຄຸນຂອງເພິ່ນ. ເພິ່ນນັ້ນກໍຖາມວ່າ ນັ້ນວ່າ ແຕ່ກໍດຽວວ່າ ຄຳຕອບຂໍ້ດຽວ. ຍັງ ອັນນ່າ ທັງ ມ.ຕົ້ນ ທັງ ມ.ຄົງເນາະ ຄົງອອກມາເນາະ ຄົງເຊໂດນ. ຢູ່ຄົນລະແຈ ທາງນີ້ ມສ ສາລະວັນ ນາດັນ ທາງນີ້ ມຕ ນາກົງ ທາງນີ້ ຄົງເຊໂດນ. ຢູ່ຄົນລະມຸມເລີຍເນາະ. ນະມັດສະການພະອາຈານ ແລະ ພໍ່ຂ້າ. ນະມັດສະການພະອາຈານ ແລະ ພໍ່ຂ້າ. ມີຄວາມຫັນໃນວັນຮຽນມີບໍ່? ມີຄວາມຮັກໃນໄວຮຽນນີ້ດີບໍ່? ມີຄວາມຮັກໃນໄວຮຽນ. ໂອ້ ຮັກເນາະ ຄືບໍ່ເນາະ ຫຼານ. ເອົາແນ່ ນັກສະຫະໃຈ ກໍດີແຫຼະ ຫຼານ ນັກເວົ້າກໍດີແຫຼະ. ມີຄວາມຮັກເນາະ ຮັກກັນ ບໍ່ແມ່ນມັກໃດ ຄວາມຮັກເນາະ ຄວາມຮັກກໍ ມັນກໍເປັນຄວາມຮັກແພງເຊິ່ງກັນແລະກັນ ກໍເປັນການດີເນາະ ຫຼານເນາະ. ອັນນີ້ກໍດີເດ້ ເອົາ ຄັນຊິໄປມັກໄດ້ລະ ຄັນມັກນີ້ ໂອ້ ບໍ່ໄດ້ດີປານໃດເນາະ. ພວກຫຼານຕ້ອງເຂົ້າໃຈໃນສອງຄຳ ເລື່ອງຮັກກັບເລື່ອງມັກນີ້ ມັນຄົນລະແນວເນາະ ມັນບໍ່ຄືກັນ. ເອົາເບິດບໍ່ ພວກຫຼານ ເບິດບໍ່? ມຕ ຄົງສີໂດນ ຄຳຖາມຄົງສີໂດນແດ່ຈັກໜ້ອຍ. ເພິ່ນວ່າ ມີຄວາມຮັກໃນໄວຮຽນ. ທຸກມື້ນີ້ເຮົາເອົາຮຽນເປັນຫຼັກ ເຮົາເອົາຮັກເປັນຫຍັງເກາະ? ເອົາຮຽນເປັນຫຼັກ ເອົາຮັກເປັນ ໂອ້ ເປັນຮອງ. ທັງທີ່ວ່າເປັນຮອງ ທັງທີ່ວ່າໃຫ້ກຳລັງໃຈ. ເອົາຮຽນເປັນຫຼັກ ເອົາຮັກເປັນກຳລັງໃຈ ນີ້ຄຳຖາມອັນນີ້ນະ. ໃຫ້ພໍ່ແມ່ໄດ້ນີ້ບາບບໍ່? ເນາະ ໃຫ້ພໍ່ແມ່ໄດ້ ໂອ້ຍ ໂຕນີ້ກໍບາບແດ່ ຄວາມຄິດອິດສາ ເປັນຈິດໃນໃຈເນາະ ຄິດອັນນ່າ ຢາກໃຫ້ຢູ່ໃນໃຈ ຄິດຢາກດ່າຢູ່ໃນໃຈ ຄິດຢາກອັນນ່າ ຢາກຕີຢູ່ໃນໃຈ ຄິດຖຽງກັນບໍ່ ຄືວ່າເພິ່ນອັນນ່າ ແນະນຳເຮົາໃຫ້ໄປທາງດີເນາະ ກາງຄ່ຳກາງຄືນກໍບໍ່ໃຫ້ໄປຫຼິ້ນລະສາມາລະສາ ໄປບໍ່ສ້າງງານບໍ່ງາມ ໄປຈົນວ່າດຶກດື່ນທ່ຽງຄືນ ບໍ່ມາເຮືອນມາຊານ ກໍຄຽດເນາະ ຄຽດຈະຮັກ ຈະໃຫ້ພໍ່ໃຫ້ແມ່ ບາບນະ ລູກຫຼານເອີຍ ເປັນການບາບເດີ ບໍ່ແມ່ນບຸນ. ຄັນບຸນນີ້ມັນຢູ່ທີ່ໃຈຂອງເຮົາ ແຕ່ເຮົາບໍ່ໄດ້ອອກປາກແນວໃດ ມີອາຫານການກິນແນວແຊບແນວນົວ ຊື້ມາຕ້ອນພໍ່ຕ້ອນແມ່ບໍ່ ຈັ່ງຊີ້ນີ້ເປັນການດີ ແຕ່ວ່າເຮົາບໍ່ປາກບໍ່ເວົ້າແນວໃດ ກະເປັນບຸນແນວນັ້ນກໍດີ. ບຸນມັນເກີດຢູ່ທີ່ໃຈ ໃຈເຮົາບໍ່ຄິດອິດສາບັງບຽດຜູ້ອື່ນ ຈິດໃຈຂອງເຮົາຕັ້ງຢູ່ໃນຄຸນງາມຄວາມດີ ມີກິລິຍາມາລະຍາດ ຄຸນສົມບັດນິໄສຈົບງາມ ກະເປັນບຸນຫຼາຍໆ. ໂຕນີ້ ຄິດຈະຮ້າຍແມ່ຢູ່ໃນໃຈວ່າເປັນບຸນບໍ່ໄດ້ເປັນບາບ ມັນກໍບາບນັ້ນແຫຼະເນາະ. ເພາະເຮົາຄິດອັນນັ້ນ ງຳເງືອດຢູ່ໃນໃຈ ຄິດໄດ້ບໍ່ແລ້ວ ໂອ້ຍ ແມ່ເວົ້າໃຫ້ກູຊິໄປບ້ານນີ້ ໄປກາງຄືນ ຈົນວ່າ 3 ໂມງ ກໍອັນນັ້ນ ໂມງ 7 ຈຶ່ງມາດູ ໂອ້ ບໍ່ແລ້ວແຫຼະ ງຳເງືອດກັບແມ່ ບາບແນ່ເດີ. ເຂົ້າໃຈບໍ່ ພວກຫຼານ ເຂົ້າໃຈບໍ່? ເຂົ້າໃຈແລ້ວກໍບໍ່ພາກັນ ພາກັນຄຽດ ບໍ່ພາກັນອັນນັ້ນເດ້ ບໍ່ພາກັນອິດສາລັງກຽດຕໍ່ພໍ່ຕໍ່ແມ່ເດີ. ເຮົາຜິດ ເຮົາຍອມວ່າເປັນຄວາມຜິດ ໄປບໍ່ດີບໍ່ງາມ ເພິ່ນຕັກເພິ່ນສອນ ເພິ່ນແນະນຳ ເຮົາກໍຕ້ອງຟັງຄວາມເພິ່ນແຫຼະ ບໍ່ຕ້ອງລືມ ຕ້ອງລືມ. ຕົວໃດອີກ ມີຕົວໃດອີກວະ? ມີສອງຄຳຖາມ ເພາະວ່າເວລາ ເວລາຍັງມີສອງຄຳຖາມ. ທີ່ ມ.ສ ນະມັດສະການພະອາຈານ ຂ້ານ້ອຍຂໍຖາມ ເວົ້າພື້ນໄທບ້ານບາບບໍ່? ເວົ້າພື້ນໄທບ້ານບາບບໍ່? ເວົ້າພື້ນໄທບ້ານເນາະ ກິນເຂົ້າປູຄືສຸກກວ່າໝູ່ ເຂົາວ່າແຕ່ນັ້ນ ເວົ້າວ່າໝູ່ ມັນຄືໝູ່ໄປເຮັດຄວາມຜິດ ບໍ່ດີບໍ່ງາມ ເຮົາກໍໄປເວົ້າພື້ນໝູ່ ບໍ່ຕ້ອງນັ້ນດອກຫຼານ ບໍ່ຕ້ອງໄປເວົ້າ ເຮົາຮັກສາເຮົາເອງນີ້ແຫຼະເນາະ. ໂຕບາບນີ້ມັນເກີດຈັ່ງໃດ? ເກີດຢູ່ທີ່ກາຍ ວາຈາ ແລະ ໃຈ ເທົ່ານັ້ນແຫຼະ. ຄັນເກີດທາງກາຍ ກະແມ່ນໄປຕີໝູ່, ຄັນເກີດທາງວາຈາ ກໍໄປເວົ້າໝູ່ ບໍ່ດີບໍ່ງາມ ບໍ່ເຮັດແນວນັ້ນແນວນີ້ບໍ່ ທາງໃຈເຮົາກະໄປຄິດອິດສາໝູ່ ມັນກໍເປັນບາບແຫຼະ. ບາບທາງກາຍບໍ່ ບາບທາງວາຈາບໍ່ ບາບທາງໃຈບໍ່ ມັນກໍລ້ວນແຕ່ເປັນບາບເບິດ ພວກຫຼານເອີຍ. ບໍ່ເວົ້າ ເຮົາເອົາເຮົາເອງ ການໄປການມາ ເບິ່ງຕົວເອງ ຮັກສາກິລິຍາມາລະຍາດ ຄຸນສົມບັດເຮົາ ເຮົາບໍ່ເວົ້າອະນາສັດສໍສຽດສີ ຍຸຍົງສົ່ງເສີມໃຫ້ຜູ້ອື່ນຜິດກັນ ເຮົາບໍ່ເວົ້າຄຳດ່າຊ້າ ກ້າແຂງໃສ່ໝູ່ ເຮົາບໍ່ອິດສາບັງບຽດໝູ່ ກະເປັນບຸນແຫຼະຫຼານ. ໂຕນີ້ເປັນບາບເດີຫຼານເດີ. ເວົ້າພື້ນທາງກວນໝູ່ບໍ່ດີ ແນວນັ້ນກໍບໍ່ດີ. ໃນຫຼັກສິນທຳຄຳສັ່ງສອນໃນທາງພະພຸດທະສາສະໜາຂອງເຮົາ ເພິ່ນກໍສອນໃຫ້ຈະແຈ້ງດີເດ້. ຄັນເຮົາທຳບາບທາງວາຈາບໍ່ ໄປເວົ້າສຽດສີຍຸຍົງສົ່ງເສີມໃຫ້ໝູ່ຜິດກັນບໍ່ ກະທຳບາບໄປທາງວາຈາຂອງເຮົາ ມັນກໍເປັນບາບ ເຮົາກໍເກີດບາບໃນໂຕຂອງເຮົານີ້ແຫຼະ. ໝູ່ກໍຄິດອິດສາບັງບຽດເຮົາ ໂອ້ ມັນເວົ້າພື້ນທາງກວນຢູ່ເນາະ ບາບນີ້ເນາະ ໝູ່ກໍອຳເລື່ອງເບິ່ງຊັ້ນແຫຼະ. ເປັນຈັ່ງຊັ້ນເນາະຫຼານເນາະ. ເອົາ ຈັ່ງໃດກໍແມ່ນອັນນັ້ນເປັນບາບຫັ້ນແຫຼະ ເວົ້າແນວນັ້ນ ທາງສາສະໜາຂອງເຮົານີ້ແມ່ນເພິ່ນບໍ່ມີການປ່ຽນແປງ. ຍັງມີຢູ່ບໍ່ ພວກຫຼານໄປຕອບ ມີຢູ່ບໍ່? ຊີ້ມືຂຶ້ນໄດ້ທັນທີເລີຍນະ. ຄຳຖາມສຳລັບຄົນທີ່ເວົ້າພື້ນທີ່ສຸດ ເວົ້າພື້ນຢູ່ອາຈານ ສຳລັບພໍ່ແລະແມ່ ເອົາ ບາດນີ້ຟັງທາງໜ້າສະກ່ອນວ່າ ອາຍຸຕ່າງກັນ ເຮົາຄວນຊິຖາມຈັ່ງໃດນະ ເພາະວ່າຖາມເຮົາຟັງແລ້ວ ຕົວທາງໜ້າພຸ້ນບໍ ຄືແບບນີ້ບໍ ແບບນີ້ບໍ ບໍ ນີ້ບໍ ໃສ່ ເອົາ ລອງເບິ່ງຊິງ່າຍ. ອັນນີ້ເນາະ ໂດຍ ນະມັດສະການພະອາຈານ ມີຄຳຖາມຢາກຖາມວ່າ ການທີ່ເຮົານັບຖືສິນແປດນີ້ ເຮົາຕ້ອງສັງລວມທາງວາຈາ ຖືສິນແປດ ຕ້ອງເອົາວາຈາທັງໝົດບໍ່ ຫຼືວ່າບໍ່ຄົບກໍໄດ້? ຜູ້ຮັກສາສິນແປດເນາະ ຄັນມາຄົບບໍ່ ຈະໄດ້ຄຸນເຕັມບໍ່? ຄັນບໍ່ຄົບ ມັນບໍ່ໄດ້ຄຸນເຕັມບໍ່? ໄດ້ສິນແປດບໍ່? ຕາມທາງຊັ້ນເນາະ. ເພິ່ນວ່າຕ້ອງ ວາຈານີ້ຕ້ອງສຳລວມທັງໝົດບໍ່ ຫຼືວ່າບໍ່ສຳລວມວາຈາກໍໄດ້? ວາຈານີ້ແມ່ນກໍຄືຂໍ້ໄປນະ ການໃສ່ເປັນຂໍ້ໄປ ຄືວ່າເບື້ອງຕົ້ນເນາະ ວານາ ເພິ່ນກໍວ່າບໍ່ໃຫ້ຂ້າ ບໍ່ໃຫ້ຕີ ມັນບໍ່ໃຫ້ຂ້າສັດກັບຊີວິດ ມັນບໍ່ໃຫ້ທຳລາຍຊີວິດບັນດາສັດ ແລະ ມະນຸດທັງຫຼາຍ. ສອງມາ ບໍ່ໃຫ້ລັກສົມຈົກຫົວຂອງກັນ. ມັນກໍເປັນຂໍ້ເປັນຂໍ້ໄປຫຼາຍໆ. ຂໍ້ທີສາມມາ ກໍບໍ່ໃຫ້ລ່ວງເກີນປະເພນີ ບໍ່ໃຫ້ຫຼິ້ນເກມຫຼິ້ນພາໃສ່ຜູ້ບ່າວຜູ້ອັນນັ້ນລູກເພິ່ນພໍ່ເພິ່ນນີ້ນະ ຕ້ອງຮັກສາໄວ້. ຂໍ້ທີສີ່ມາກໍຄືບໍ່ອັນນັ້ນຕົວະ ບໍ່ຫຼອກລວງກັນ ບໍ່ເວົ້າຄຳສຸກຄຳເຄັມໃສ່ກັນ ບໍ່ເວົ້າຄຳອັນນັ້ນ ບໍ່ຍຸສົ່ງເສີມໃຫ້ຂາດຜິດກັນ ບໍ່ອັນນັ້ນ ເວົ້າຄຳຫຍາບຊ້າ ຂາດແຄນໃສ່ກັນ. ອັນນີ້ຄືຂໍ້ທີສີ່. ຂໍ້ທີຫ້າກໍຄືວ່າບໍ່ດື່ມເຄື່ອງມຶນເມົາ ສຸລາເມໄລເນາະ. ແຕ່ບໍ່ແມ່ນແຕ່ສຸລາເມໄລເດ້ ອາຈານ ຊິແມ່ນເປັນອັນນັ້ນ ໃບກະທ່ອມບໍ່ ເປັນຢາບ້າ ກົງກາວ ມອກຟິນ ເຮໂຣອີນ ໄດ້ກະເບິດ ກະເຄື່ອງມຶນເມົາຕ່າງໆນະ. ທີ່ວ່າເພິ່ນຊິວ່າ ໂອ້ຍ ຂ້ອຍບໍ່ໄດ້ກິນເບຍນະ ເພາະວ່າກິນແຕ່ໃບກະທ່ອມ ບໍ່ວ່າ ກະດຽວກັນເນາະ ກະເປັນການເມົາຄືກັນ ບໍ່ໄດ້ ຄືເຄື່ອງມຶນເມົາທັງປວງນີ້ແຫຼະ. ອັນນີ້ຂໍ້ທີຫ້າ. ຂໍ້ທີຫົກມາກະຄືບໍ່ກິນໂພຊະນາຫານເນາະ ເວລາເຮົາຮັກສາສິນແປດນະ ຮັກສາສິນແປດ ບໍ່ກິນໂພຊະນາຫານໃນການການ ຕອນບ່າຍໄປເຮົາກໍຮັກສາໄວ້. ຂໍ້ທີຫົກກໍບໍ່ແກ່ງກ້ອນດິນ ບໍ່ແຕ່ງເພດແຕ່ງອັນນັ້ນແລ້ວ ບໍ່ເອົາສະແລັດມາສີສົບສີຫຍັງໃດ ເຂົ້າຮ້ານ ອີ່ຫຍັງສະຕິບໍ່ຍັງແດ່ ມາທາເດັດທາສົບທາຫຍັງກໍບໍ່ໄດ້ ບໍ່ໄດ້ ບໍ່ໄດ້ ຮັກສາໄວ້. ຂໍ້ທີແປດກໍຄືບໍ່ນັ່ງນອນເໜືອຕຽງຕ່າງໆ ສູງກວ່າເກີດ ໃນສຳລີເນາະ ຮັກສາ ໃນກິລິຍາມາລະຍາດ ຄຸນສົມບັດນິໄສຮຽບຮ້ອຍ. ເຂົ້າໃຈບໍ່ຫຼານ? ເຂົ້າໃຈບໍ່? ເຂົ້າໃຈບໍ່? ອັນນັ້ນແລ້ວ ອັນນັ້ນມັນມີຜູ້ໃດແດ່ ອັນນັ້ນຢູ່ຄວາມສົງໄສຢູ່ ຜູ້ໃດ ຜູ້ໃດ ນະມັດສະການພະອາຈານ ການຂໍອະນຸຍາດຖາມ ອັນນີ້ຖາມວ່າເຮັດບຸນເພື່ອຫຍັງ ເຮົາຈຶ່ງໄດ້ພໍໄດ້ບຸນ? ເຮັດບຸນ ເຮັດບຸນເພື່ອຫຍັງ? ຊິຮູ້ຈັ່ງໃດວ່າໄດ້ບຸນ? ໂອ້ ນາງຖາມວ່າ ເຮັດບຸນເພື່ອຫຍັງ? ເຮັດຈັ່ງໃດຈັ່ງວ່າໄດ້ບຸນ ແມ່ນບໍ່? ຊິຮູ້ໄດ້ຈັ່ງໃດວ່າໄດ້ບຸນ? ຊິຮູ້ໄດ້ຈັ່ງໃດວ່າເນາະ? ອັນນີ້ມັນກໍຂຶ້ນຢູ່ກັບອັນນາ ກັບໃຈຂອງເຮົາໃນລາວ. ຖ້າເຮົາເຊື່ອວ່າໄດ້ບຸນກໍເປັນບຸນ, ຖ້າວ່າພາດໄປແລ້ວກໍບໍ່ໄດ້ດອກ. ຈິດໃຈຂອງເຮົານີ້ມັນບໍ່ມີຄວາມສະຫງົບ. ຫຼືວ່າເຮັດບຸນເນາະ, ບາງຄົນກໍເຮັດບຸນ ມີກອງອັດຖະບໍ່ ກອງບັນດາເນຍຕານເນາະ ຫຼືວ່າຕົ້ນບໍ່ ກະຕຸກຫຍັງບໍ່ ເຮັດໄປແລ້ວກະ ຈິດໃຈຂອງເຮົາກໍຍັງບໍ່ມີຄວາມສະຫງົບຢູ່ ຍັງມີຄວາມຮັກ ບໍ່ມີຄວາມຕໍ່ຖຽງກັນບໍ່ ໃນເຮືອນໃນຊານນີ້ນະ. ເຮົາເຮັດໄປແລ້ວກະບໍ່ມີຄວາມສະຫງົບໃນຈິດໃນໃຈ. ເຮົາບໍ່ມີສິນນີ້ນະ ຄັນເວົ້າໄດ້ກະຄືເວົ້າເມົາຢານີ້ແຫຼະ ຂາດສິນເນາະ, ສິນບໍ່ເຕັມ ກະແມ່ນຈິດໃຈຂອງເຮົາບໍ່ສະຫງົບ ເຮັດໄປແລ້ວກະຊິເຮັດ 100 ກອງ 1,000 ກອງກະບໍ່ເຂົ້າ ກະບໍ່ໄດ້ບຸນ. ມັນເຮັດນ້ອຍ ເຮັດນ້ອຍ ຮັກສານ້ອຍ ປະຕິບັດນ້ອຍ ແຕ່ຈິດໃຈຂອງເຮົານີ້ໝັ້ນໃຈຢູ່ໃນອັນນ່າຄຸນງາມຄວາມດີນະ ທີ່ແມ່ນທານເຂົ້າກ້ວຍ ກ້ວຍໜ່ວຍກະແມ່ນເຕັມຖ້ວນໄດ້. ຄືຈັ່ງຊັ້ນແຫຼະ ເລື່ອງບຸນນີ້ສຳຄັນ. ບາງຄົນກໍບໍ່ເຂົ້າໃຈເນາະ ໄຫວ້ສາທີ່ກົງມາໄກກົງແທ້ກະເອົາມາເລື່ອງນຳອົງມາບໍ່ ກໍຈະພາກັນພ້ອມພຽງກັນວ່າຂຶ້ນໄປຈົນບໍ່ມາຟັງເທດຟັງທຳ ບໍ່ມາຟັງສູດບໍລິຈາກບຸນຫຍັງ ແຕ່ເວົ້າເລື່ອງການມ່ວນການຊື່ນ ການດີການກິນ ອັນນັ້ນກໍບໍ່ໄດ້ຫຼາຍ ບໍ່ໄດ້ຫຍັງໄປນຳອັນນີ້ ທານໄປເປົ່າໆເນາະ ທານໄປແບບບໍ່ອັນນ່າ ມີອະນາຄົດ ວ່າບຸນນີ້ມັນເກີດຈັ່ງໃດ ທານໄປແບບອັນນ່າປະລຳປະລະ ທານໄປແບບອັນນ່າບໍ່ມີເປົ້າໝາຍ. ອັນນີ້ສຳຄັນ ຖ້າອັນນ່າເຮົາປະຕິບັດໄດ້ຫັ້ນນະ ເລື່ອງບຸນນີ້ນະ ຊິນອນຢູ່ກະໄດ້ ຊິຍ່າງຢູ່ກະໄດ້ ຊິອັນນ່າຢືນຢູ່ກະໄດ້ ເລື່ອງມັນໄດ້ຢູ່ບ່ອນໃດ ໄດ້ຢູ່ໃນຈິດໃຈຂອງເຮົາ ບ່ອນຈິດໃຈຂອງເຮົາບໍ່ຄິດອັນນ່າອິດສາບັງຫຽດຜູ້ອື່ນ ຈິດໃຈຂອງເຮົາເບິ່ງແຕ່ລູກແຕ່ຫຼານໃນຄົນໃນໂຕຂອງເຮົາ ຈິດໃຈຂອງເຮົາບໍ່ງຽມໄວ້ໄປທາງອື່ນ ເຮົາເອົາແຕ່ເຮົາຫັ້ນນະ ຮັກສາໄດ້ແຕ່ເຮົາ ຮັກສາກາຍ ຮັກສາວາຈາ ຮັກສາໃຈຂອງເຮົານີ້ໄປໃຫ້ຖືກທຳນອງຄອງທຳ ຖືກຕາມຄຳສັ່ງສອນຂອງອົງສຳມາສຳພຸດທະເຈົ້າ. ອັນນັ້ນໄດ້ເປັນສ່ວນນັ້ນນະ ອັນນັ້ນມັນເຮັດໄດ້ໃດນະ. ບັດນີ້ເຈົ້າໄປຢືນບໍ່ ໄປຍ່າງຢູ່ບໍ່ ໄປນັ່ງຢູ່ບໍ່ ຄັບຄິດຢູ່ ໂອ້ຍ ອີນັ້ນນາ ມັນມາເວົ້າກັບກູແນວນັ້ນແນວນີ້ ຈິດໃຈກໍບໍ່ອັນນ່າ ບໍ່ອັນນັ້ນແຫຼະ ຈິດໃຈຫັ້ນບໍ່ມີສິນມີທຳແຫຼະ ຈິດໃຈສາຢູ່ ບໍ່ລະບາດກັບໝູ່ຢູ່ ອັນນັ້ນບໍ່ໄດ້ແລ້ວ ເປັນບາບຫຼາຍ. ເຂົ້າໃຈບໍ່ ທີ່ວ່າບໍ່ໄດ້ເຂົ້າໃຈ ໃຜເຂົ້າໃຈ ເຂົ້າໃຈເນາະ. ມັນກໍໄດ້ຂໍໂອກາດເພີ່ມເຕີມໜຶ່ງ. ເອົາ ນີ້ມັນເສີມ ຜູ້ໃດມາຖາມເມື່ອກີ້ນີ້ ດຽວຊິເສີມໜ້ອຍໜຶ່ງເນາະ ເພາະວ່າຄຳຖາມຖາມວ່າເຮັດບຸນເພື່ອຫຍັງ? ຮູ້ຈັ່ງໃດວ່າຈະໄດ້ບຸນ? ເຮົາກໍຕ້ອງເຂົ້າໃຈໄວ້ນີ້ວ່າ ຄວາມສຸກທີ່ເຮົາໄດ້ທຸກມື້ນີ້ນະ ຫຼືບຸກຄົນໃດບຸກຄົນໜຶ່ງໃນໂລກນີ້ມີຄວາມສຸກ ໄດ້ເຫັນຮູບດີ ໄດ້ຟັງສຽງມ່ວນ ໄດ້ດົມກິ່ນຫອມ ໄດ້ສຳຜັດຖືກຕ້ອງດີໆ ໄດ້ຊິມລົດຊາດດີໆ ເປັນຕົ້ນ ຫຼືວ່າໄດ້ເປັນໃຫຍ່ເປັນໂຕ ເປັນຄົນມັ່ງຄັ່ງລ່ຳລວຍ ມີຮູບໂສມພະນົມພັນງົດງາມ ເພື່ອຄວາມສຸກນັ້ນເອງ. ຈຸດມຸ່ງໝາຍຂອງການເຮັດບຸນກໍຄືໃຫ້ຜົນມັນເປັນສຸກ, ແຕ່ຄວາມສຸກມີຫຼາຍລະດັບ. ຄວາມສຸກໃນໂລກນີ້ ຕອນເຮັດກໍເປັນບຸນກັບໃຈມີຄວາມສຸກເນາະ. ຄວາມສຸກໃນໂລກໜ້າ ມັນສົ່ງຜົນໃຫ້ເຂົ້າເຖິງສຸຄະຕິໂລກສະຫວັນເປັນຕົ້ນ. ແລະຄວາມສຸກຢ່າງຍິ່ງຄືພະນິບພານ ກໍຕ້ອງອາໄສບຸນເທົ່ານັ້ນທີ່ຈະເຖິງນິບພານໄດ້. ຄັນຊັ້ນບຸນ ຖາມວ່າເຮັດບຸນເພື່ອຫຍັງ? ເພື່ອໃຫ້ໄດ້ຄວາມສຸກ. ໃນຂະນະທີ່ເຮັດກໍມີຄວາມສຸກ, ຜົນຂອງມັນກໍສົ່ງຜົນເປັນສຸກ. ຄົນມີບຸນຈັ່ງລວຍ, ຄົນມີບຸນຈັ່ງມີຍົດຖາບັນດາສັກ, ຄົນມີບຸນຈັ່ງອາຍຸຍືນ, ຄົນມີບຸນຈັ່ງມີຜິວພັນວັນນະງົດງາມ. ເຂົ້າໃຈບໍ່? ຄັນຊັ້ນບຸນເຮັດເພື່ອຫຍັງ? ເພື່ອໃຫ້ປາກົດຄວາມສຸກຂຶ້ນມາໃນອະນາຄົດ ແລະ ປັດຈຸບັນນັ້ນ. ແລະ ຮູ້ຈັ່ງໃດວ່າເຮົາໄດ້ບຸນ? ເຄີຍກິນເກືອບໍ່? ໃສ່ຜູ້ຖາມຫັ້ນນະ ເຄີຍກິນເກືອບໍ່? ເຄັມບໍ່? ຮູ້ວ່າເປັນເກືອບໍ່? ຕອນຄັນເຮົາບໍ່ຮູ້ວ່າມັນເປັນເກືອ ເຮົາໄປກິນເຄັມບໍ່? ເຄັມຄືເກົ່າ. ທຳມະຊາດທີ່ເປັນບຸນຄືກັນ. ເຈົ້າຈະເຮັດແບບໃດກໍຕາມ ມັນກໍຄືບຸນນະ. ເຈົ້າຕ້ອງຮູ້ໄດ້ຕົວເອງວ່າ ຕອນນີ້ຂ້ອຍບໍ່ໄດ້ຄິດບໍ່ດີເລີຍ. ຂ້ອຍໃສ່ໃຈດີໆ, ເຈດຕະນາໃນການສະຫຼະຂ້ອຍກໍດີ, ຄວາມຕັ້ງໃຈທີ່ຈະບໍ່ເຮັດຊົ່ວຂ້ອຍກໍມີ, ເມດຕາກະລຸນາຕໍ່ຄົນອື່ນກໍມີ. ໄອ້ຈັ່ງຊີ້ ສະພາບນັ້ນເອີ້ນວ່າສະພາບບຸນ. ເຈົ້າຈະຕ້ອງຮູ້ເອງ, ບໍ່ມີຜູ້ໃດຮູ້ແທນເຈົ້າ. ເຂົ້າໃຈບໍ່? ເຂົ້າໃຈແທ້ຫວາ? ເຂົ້າໃຈ. ຄຳຖາມອື່ນຢູ່ໃສເກາະເມື່ອກີ້ນີ້? ຂອບໃຈທຸກທ່ານ. ເອົາ ຕົບມືໃຫ້ໝົດແດ່. ເອົາ ຢຸດ ຢຸດ ຢຸດເນາະ. ຟັງດີໆ ເພາະວ່າເຮົາຈະໄດ້ຄວາມຮູ້ຈາກຄູບາອາຈານ, ເຮົາຈະໄດ້ຄວາມຮູ້ຈາກຄຳຖາມທີ່ໝູ່ຖາມເນາະ. ແລ້ວບາງຄົນກໍບໍ່ໄດ້ຟັງເລີຍ ພະອາຈານນີ້ ກ່ຽວກັບຄອບຄົວກັນນີ້ ຖາມແລ້ວບໍ່ເຂົ້າໃຈເນາະ, ມັນບໍ່ເຂົ້າໃຈເນາະ ວ່າໝູ່ຖາມຫຍັງ ອາຈານເພິ່ນຕອບເນາະ, ເຮົາໄດ້ຄຳຕອບແບບງ່າຍໆ ຈັ່ງຊີ້ ມັນກໍບໍ່ເຂົ້າໃຈຊ້ຳ. ເພາະສະນັ້ນ ຕັ້ງໃຈເດີ ລູກຫຼານ ຕັ້ງໃຈຟັງເວລາຄູບາອາຈານເພິ່ນຕອບຄຳຖາມໃນຂະນະທີ່ຖາມ. ຍັງອີກ ຍັງຖາມອີກ. ນະມັດສະການອາຈານ. ຍັງມີຄຳຖາມ. ໃນພະພຸດທະສາສະໜາເຮົາ ມີຫຼັກການຫຍັງສຳຄັນທີ່ຊ່ວຍໃຫ້ຄົນເຮົາມີຄວາມສຸກ ແລະ ຫຼຸດພົ້ນຈາກຄວາມທຸກຢ່າງແທ້ຈິງ? ເຂົ້າໃຈບໍ່? ໃນພະພຸດທະສາສະໜາ ມີຫຼັກການແນວໃດ ທີ່ເຮົາເຮັດໃຫ້ເຮົາມີຄວາມສຸກ ແລະ ພົ້ນຈາກຄວາມທຸກຢ່າງແທ້ຈິງ? ຄວາມສຸກນີ້ນະ ເປັນຊື່ຂອງຫຍັງ? ຄວາມສຸກນີ້ນະ ເປັນຊື່ຂອງກຸສົນເນາະ ໂສມະນັດ. ແຕ່ຄວາມສຸກບາງປະເພດນີ້ເປັນແບບຄວາມໂລບກໍມີ. ດີໃຈບໍ່ ເວລາທີ່ໝູ່ເອົາຫຍັງມາໃຫ້ ດີໃຈບໍ່? ມີຄວາມສຸກບໍ່? ເອົາ ສົມມຸດວ່າພວກເຮົາໄດ້ຂອງຈາກໝູ່ ມີຄວາມສຸກບໍ່? ດີໃຈບໍ່? ອັນນັ້ນບໍ່ແມ່ນບຸນ ຄວາມໂລບ. ໂສມະນັດຄືຄວາມໂລບ ຄວາມພໍໃຈ. ສະນັ້ນຄວາມສຸກທີ່ເຮົາໝາຍເຖິງນີ້ນະ ໝາຍເຖິງກຸສົນ. ຫາກກຸສົນເກີດຂຶ້ນມັນມີຄວາມສຸກ. ບາງເທື່ອມັນບໍ່ມີໂສມະນັດ ແຕ່ມັນເປັນອຸເບກຂາກໍມີຄວາມສຸກນີ້ນະເນາະ. ສະນັ້ນພຸດທະສາສະໜາຈຶ່ງສອນໃຫ້ມີຄວາມສຸກໂດຍການຈະເລີນກຸສົນ ໂດຍສະເພາະກຸສົນຂັ້ນປັນຍາ. ຄັນສະຕິປັນຍາມັນເກີດຂຶ້ນ ສຸກເອງ ບໍ່ຕ້ອງບອກ ສຸກແມ້ ສຸກແມ້ ບໍ່ຕ້ອງບອກ ມັນສຸກເອງຂອງມັນເນາະ. ສະນັ້ນການຈະໄດ້ຄວາມສຸກຢ່າງແທ້ຈິງໃນພຸດທະສາສະໜາກໍຄື ເຮັດໃຫ້ປັນຍາເກີດຂຶ້ນ. ທຸກຄັ້ງທີ່ປັນຍາເກີດຂຶ້ນ ດັບທຸກແນ່ນອນ, ທຸກຄັ້ງທີ່ປັນຍາເກີດຂຶ້ນກໍດັບທຸກແນ່ນອນ. ພະພຸດທະເຈົ້າເລີຍວາງຫຼັກໄວ້ວ່າ ອະລິຍະມັກມີອົງແປດ ເຄີຍໄດ້ຍິນບໍ່? ອະລິຍະມັກມີອົງແປດ ຫຼາຍໂພດ ແປດເນາະ. ເອົາສາມຂໍ້ ສີນ ສະມາທິ ປັນຍາ. ຫາກສີນ ສະມາທິ ປັນຍານີ້ນະ ເກີດຂຶ້ນແລ້ວຮູ້ຄວາມຈິງ ຮູ້ຄວາມຈິງຈະໝົດທຸກ. ຕາບໃດທີ່ພວກເຮົາບໍ່ຮູ້ຄວາມຈິງ ໝົດທຸກບໍ່ໄດ້. ຕອນນີ້ຂາຜູ້ໃດເຈັບໆ ຢູ່ນີ້ ຂາໃຜ? ຂາເຮົາເນາະ. ອັນນີ້ຮູ້ສົມມຸດ ຍຶດວ່າຂອງເຮົາ ມັນກໍເລີຍທຸກຢູ່. ຄັນຂາຄົນອື່ນ ເຮົາເລີ່ມບໍ່ເປັນຫຍັງເນາະ. ຂາຄົນອື່ນເຈັບ ເຮົານີ້ເຊີຍແມ່ນບໍ່? ແຕ່ຂາໂຕນີ້ເຈັບຂຶ້ນມາ ເຮົາເລີ່ມທຸກ ເພາະເຮົາຍຶດ. ຄຳສອນໃນທາງພຸດທະສາສະໜາ ຢາກໃຫ້ໄດ້ຮັບຄວາມສຸກສູງສຸດ ຄືໃຫ້ເຊົາຍຶດ ໃຫ້ເຊົາຄິດວ່າອີ່ຫຍັງເປັນຂອງຂ້ອຍ. ມື້ໃດເຊົາຄິດໄດ້ໂດຍເດັດຂາດ ມື້ນັ້ນຄວາມສຸກຢ່າງແທ້ຈິງໃນພຸດທະສາສະໜາ. ທຸກຍ້ອນລູກບໍ່? ລູກບໍ່ຟັງຄວາມ, ລູກເຮັດບໍ່ດີ, ຄົບໝູ່ບໍ່ດີ, ທຸກບໍ່? ອ້າວ ສາມີໄປມີກິກ, ພັນລະຍາໄປມີກິກ, ທຸກບໍ່? ລົດເຮົາຢາງຮົ່ວ ຖືກເຂົາຂູດສີ, ທຸກບໍ່? ໂອ້ຍ ນາເຮົານີ້ເຂົາເລີ່ມໄປຫຍັບເອົາດິນແລ້ວ, ທຸກບໍ່? ຍຶດ. ພຸດທະສາສະໜາຈຶ່ງສອນໃຫ້ເຊົາຍຶດ. ມື້ໃດເຊົາຍຶດ ມື້ນັ້ນສຸກຢ່າງແທ້ຈິງ, ເອີ້ນວ່າບັນລຸນິບພານ. ເຊົາຍຶດ, ບໍ່ຍຶດວ່າອີ່ຫຍັງເປັນຂອງຕົວເອງ. ຊຸມື້ນີ້ເຮົາທຸກຍ້ອນວ່າຂອງເຮົາ, ຂອງເຮົາ, ຂອງເຮົາ. ຄັນຂອງຄົນອື່ນເສຍຫາຍ ເຮົາບໍ່ທຸກ ແມ່ນບໍ່? ເນາະ. ພຸດທະສາສະໜາໄດ້ສອນໃຫ້ຈະເລີນສີນ, ສະມາທິ, ປັນຍາ, ໃຫ້ຮູ້ຄວາມຈິງ ແລ້ວຈະເຊົາຍຶດ. ເຊົາຍຶດຖື, ເຊົາຍຶດຖືຕອນໃດກໍເຊົາທຸກຕອນນັ້ນ. ບໍ່ຮູ້ວ່າຜູ້ຟັງຄຳຕອບເຂົ້າໃຈບໍ່? ເຂົ້າໃຈຢູ່ບໍ່? ສອນໃຫ້ເຊົາຍຶດວ່າເປັນໂຕເປັນຕົນ. ຄັນບໍ່ມີໂຕບໍ່ມີຕົນຍາມໃດກະເຊົາທຸກຍາມນັ້ນ. ແຕ່ສີນເປັນຊື່ຂອງຫຍັງ? ສີນນະເປັນຊື່ຂອງບຸນ, ສະມາທິເປັນຊື່ຂອງບຸນ, ປັນຍາເປັນຊື່ຂອງບຸນ. ໄປເຮັດບຸນນັ້ນແຫຼະ. ແຕ່ບຸນມີຫຼາຍຂັ້ນ, ສີນ ສະມາທິ ປັນຍາ. ເອົາ ຄັນບໍ່ເຂົ້າໃຈກໍຖາມໃໝ່ເດີ, ຄັນເຂົ້າໃຈແລ້ວກໍແລ້ວໄປ. ມີຄຳຖາມໃໝ່ບໍ່? ມີຄຳຖາມ. ມີຄຳຖາມວ່າ ພໍ່ແມ່ໜ້າມີຕາບໍ່? ພໍ່ແມ່ໃຫ້ລູກບາບບໍ່? ໂດຍ. ເອົາຈັ່ງຊີ້ ຢ່າຟ້າວວາງໄມ, ຊິຖາມກ່ອນ. ລູກໄປຈັບໄຟ ລູກຮ້ອນບໍ່? ຮ້ອນບໍ່? ແມ່ໄປຈັບໄຟ ແມ່ຮ້ອນບໍ່? ຮ້ອນບໍ່? ພໍ່ໄປຈັບໄຟ ພໍ່ຮ້ອນບໍ່? ຄືກັນເລີຍ. ລູກຮ້າຍ ລູກກະບາບ, ພໍ່ຮ້າຍ ພໍ່ກະບາບ, ແມ່ຮ້າຍ ແມ່ກະບາບ, ຄູອາຈານຮ້າຍກະບາບອີກເດ້ນີ້ເດ້. ລູກສິດຮ້າຍ ຄູບາອາຈານກະບາບຄືກັນ. ເພາະທຳມະຊາດທີ່ເອີ້ນວ່າຄວາມໂກດນີ້ນະ ມັນເປັນບາບ. ຜູ້ໃດໂກດກໍບາບ. ພະໂກດບາບບໍ່? ອາຈານໂກດພວກເຮົາບໍ່? ສົ່ງສຽງດັງຫຼາຍນີ້ກໍບາບຄືກັນເດ້ນີ້ກໍໄດ້. ສະຫຼຸບເນາະ, ຜູ້ໃດໂກດຜູ້ນັ້ນບາບ, ຜູ້ໃດຮ້າຍຜູ້ນັ້ນບາບ, ບໍ່ວ່າເຈົ້າຈະເປັນໃຜກໍຕາມ. ຕ່າງກັນແຕ່ວ່າເຈົ້າໄປຮ້າຍຄົນມີຄຸນນະທຳຫຼາຍບໍ່? ຮ້າຍຄົນທຸສີນ ບາບໜ້ອຍລົງ. ຮ້າຍຄົນມີສີນຫຼາຍຂຶ້ນ, ມີຄຸນນະທຳຫຼາຍຂຶ້ນ, ບາບຫຼາຍຂຶ້ນ. ລູກຮ້າຍພໍ່ຮ້າຍແມ່ບາບ, ແຕ່ບາບຫຼາຍກວ່າແມ່ຮ້າຍລູກ. ເພາະວ່າພໍ່ແມ່ມີຄຸນນະທຳຕໍ່ລູກຫຼາຍເນາະ, ຕ່າງກັນແຕ່ບ່ອນນີ້. ແຕ່ຜູ້ໃດຮ້າຍກໍຜູ້ນັ້ນກໍບາບເນາະ. ຫວັງວ່າຈະເຂົ້າໃຈເນາະ. ເຂົ້າໃຈບໍ່? ເອົາ ຂໍຕອບຄຳຖາມໃຫ້ຜູ້ໃດເນາະ ທາງໜ້າເມື່ອກີ້ນີ້ນະ ທີ່ເພິ່ນຖາມເລື່ອງສິນແປດ. ມສ ໃດ ມຕ ໃດ ເພິ່ນຖາມເລື່ອງສິນແປດເມື່ອກີ້ນີ້ນະ. ເພິ່ນຖາມວ່າສິນແປດນີ້ນະ ຕ້ອງສຳລວມວາຈາທັງໝົດບໍ່? ການສຳລວມວາຈານີ້ມີສີ່ຢ່າງ: ບໍ່ເວົ້າຕົວະ, ບໍ່ເວົ້າສໍ່ສຽດ, ບໍ່ເວົ້າຄຳຫຍາບ, ບໍ່ເວົ້າເພີ້ເຈີ້ເຫຼວໄຫຼ. ແຕ່ໃນສິນແປດ ມີແຄ່ບໍ່ຕົວະ, ສໍ່ສຽດບໍ່ຜິດສິນແປດ, ດ່າຍັງບໍ່ຜິດສິນແປດ, ເວົ້າເພີ້ເຈີ້ຍັງບໍ່ຜິດສິນແປດ, ຕົວະເທົ່ານັ້ນຈັ່ງຜິດສິນແປດ. ແຕ່ວ່າສໍ່ສຽດພາໄປນະລົກໄດ້ບໍ່? ໄປນະລົກໄດ້. ດ່າພາໄປນະລົກໄດ້ບໍ່? ໄປໄດ້. ເວົ້າເພີ້ເຈີ້ເຫຼວໄຫຼ ພາໄປນະລົກໄດ້ບໍ່? ໄປໄດ້. ສະແດງວ່າສິນແປດຍັງບໍ່ພໍ. ມີສິນແປດໄດ້ບຸນຫຼາຍແລ້ວເດ້ ແຕ່ຍັງບໍ່ພໍ. ຕ້ອງພະຍາຍາມຂຶ້ນອີກ ຮັກສາກຳມະບົດ. ກຳມະບົດກໍຄື ຕ້ອງເອົາຄຳເວົ້າສໍ່ສຽດບໍ່ໃຫ້ມີ, ຄຳເວົ້າຫຍາບຄາຍດ່າວ່າບໍ່ໃຫ້ມີ, ເວົ້າເລື່ອງລາວເພີ້ເຈີ້ເຫຼວໄຫຼກໍບໍ່ໃຫ້ມີເນາະ. ເຂົ້າໃຈເນາະ? ສິນແປດບໍ່ໄດ້ຄວບຄຸມສຳມາວາຈາທັງໝົດ. ສິນແປດຫ້າມແຄ່ເວົ້າຕົວະ, ແຕ່ມິດສາວາຈາອີກສາມຢ່າງ ສໍ່ສຽດ, ຄຳຫຍາບ, ເພີ້ເຈີ້ ຍັງມີຢູ່. ສາມຢ່າງນີ້ຍັງພາໄປອະບາຍໄດ້. ເຂົ້າໃຈບໍ່? ສະແດງວ່າສິນແປດບໍ່ໄດ້ສຳລວມວາຈາທັງໝົດ. ກຳມະບົດຈຶ່ງສຳລວມວາຈາທັງໝົດ. ເອົາ ຄຳຖາມຕໍ່ໄປ. ອີກຄຳຖາມໜຶ່ງ ສຳລັບນັກຮຽນ ຄຳຖາມສຸດທ້າຍ ຄຳຖາມສຸດທ້າຍ. ນະມັດສະການ. ນ້ອງວ່າຕົວະ ຫຼືວ່າຜູ້ຢູ່ຕົວະດີຫວາ? ບໍ່ເຂົ້າໃຈ. ນະມັດສະການ. ຄຸຍກັບຕົວະ ຫຼືວ່າລົມກັບຕົວະດີຫວາບໍ່? ຖາມວ່າ ລົມກັບຕົວະ ຄຸຍກັບຕົວະ ຊິບາບບໍ່ນ້ອຍ? ໂອ້ ຖາມດີເນາະ. ລົມກັບຕົວະ ລົມກັບພະນຳແຫຼະ ບໍ່ວ່າຈະຕົວະເນາະ ບາບບໍ່? ບາບບຸນບໍ່ໄດ້ຢູ່ທີ່ການລົມ. ບາບບຸນຢູ່ທີ່ເຈດຕະນາ. ເພິ່ນເວົ້າໄວ້ແລ້ວເນາະ ຍາທ່ານເພິ່ນກໍເວົ້າແລ້ວມື້ກີ້ນີ້ ເຈດຕະນາບໍ່ດີ ບາບ, ເຈດຕະນາດີ ບໍ່ບາບ. ອ້າວ ສົມມຸດເຮົາໄປລົມກັບຄູບາອາຈານທຳມະດາທົ່ວໄປກໍຕາມ, ຄັນເຈດຕະນາເຈົ້າດີ ມັນກໍບໍ່ມີບາບ ແມ່ນບໍ່? ຢາກສອບຖາມທຳມະບໍ? ຢາກໃຫ້ເພິ່ນແນະນຳສິ່ງທີ່ເປັນປະໂຫຍດບໍ? ຄັນລົມເລີຍຊື່ໆ ບໍ່ບາບ. ແຕ່ຫາກເຈົ້າໄປມັກເພິ່ນ ເນາະ ອັນນີ້ບໍ່ຄັນລົມເລີຍ ໂລບ. ໂລບບາບຫຼືບໍ່ບາບ? ບາບ. ລົມໄປຢາກຍົວະໃຫ້ເພິ່ນມາຮັກຕົວເອງ ຕົວະພ້ອມ. ຂ້ານ້ອຍມັກອ້າຍຈົວເດ້ນີ້ ຕົວະ. ຕົວະບາບບໍ່? ບາບ. ເວົ້າເພີ້ເຈີ້ບາບບໍ່? ສະນັ້ນບາບຫຼືບຸນ ໃຫ້ເຈົ້າໄປເບິ່ງທີ່ເຈດຕະນາຂອງເຈົ້າ. ຫາກເຈດຕະນາເຈົ້າບໍ່ດີ, ຄຳເວົ້ານັ້ນເປັນຄຳເວົ້າຕົວະ, ຄຳເວົ້າສໍ່ສຽດ, ຄຳເວົ້າຫຍາບ, ຄຳເວົ້າເພີ້ເຈີ້, ບາບ. ຫຼືຫຼໍ່ລວງໃຫ້ເພິ່ນສິກຂາລາເພດ, ໂອ້ ແນ່ນອນກໍບາບ ແມ່ນບໍ່? ເຈດຕະນາບໍ່ດີເນາະ. ຫາກລົມຄືເຮົາລົມກັນທົ່ວໄປ ມັນກໍຊິເປັນຫຍັງແມ່ນບໍ່? ມັນກໍບໍ່ເປັນຫຍັງ. ຕອບໃຫ້ສ່ຳນີ້ເນາະ, ເວລາໜ້າຈະໝົດແລ້ວເນາະ. ໃຫ້ພິທີກອນດຳເນີນການເລີຍ. ບໍ່ໄດ້ຍິນເນາະ. ເວລາໃນຕອນນີ້ ເຮົາເລີ່ມຕັ້ງແຕ່ເວລາ 13 ໂມງ 13 ໂມງ 30 13 ໂມງ 45 ນາທີ ຕອນນີ້ເວລາ 15 ໂມງ 22 15 ໂມງ 22 ນາທີ. ຂໍອະນຸຍາດພະສົງຄະນາຈານ ຜູ້ທີ່ຢູ່ທຸກທ່ານ ຜູ້ທີ່ເຮົາໄດ້ຟັງຄຳຖາມ ແຕ່ລະຜູ້ທີ່ຕົວແທນໃນກໍລະນີຖາມ ແຕ່ລະຄຳຖາມທີ່ຄວາມແຕກຕ່າງ ແຕ່ລະມີການຮັບຜິດຊອບ ຂໍໃຫ້ພະສົງຄະນາຈານ ເພື່ອການ ຮັກສາໂຮງຮຽນໃຫ້ມີສ່ວນຮ່ວມ ຕົວແທນຮັກສາໂຮງຮຽນສ່ວນຮ່ວມ ໄດ້ຖາມ ໃຫ້ມີຄຳຖາມ ເພື່ອໃຫ້ຖາມສົມຄວນ ສົມຄວນກັນ ເອົາສາມໂຮງຮຽນຕົວແທນ ເປັນພິທີການມອບອຸປະກອນ ການມີອຸປະກອນການສຶກສາ ການສຶກສາຕ່າງໆ ຄູອາຈານເປັນຕົວແທນສາມໂຮງຮຽນ ທ່ານໜຶ່ງ ໂດຍສະເພາະທ່ານມະຫາພອນແກ້ວ ແກ້ວນິຍົມ ທີ່ຢູ່ໃນ ຄູບາອາໂທ ທ່ານສຸດທ້າຍ ສຳລັບລູກຫຼານເຍົາວະຊົນເດີ ເຮົາໄດ້ນຳມາວາງໄວ້ທີ່ນີ້ເດີ ນັກຕະວັນຕະພີ ເພາະວ່າບໍ່ໄດ້ຊິເສຍເວລາຂອງເຮົາໄປແລ້ວ ສິ້ນສຸດໃນການຟັງທຳ ສົນທະນາທຳ ຄູອາຈານ ຂໍນອບນ້ອມນະມັດສະການພະອາຈານ ພ້ອມດ້ວຍຄະນະຄະນະສົງ ຮຽນພະນະທ່ານຄູອາຈານ ແລະ ກໍພະນະທ່ານແມ່ກະຈິ ເສໂຊ ຫຼືວ່າແຂກທີ່ເຄົາລົບ ທ່ານຍິງ ທ່ານຊາຍ ສະແດງຄວາມສາມັກຄີຮັກແພງ ມາຍັງບັນດາລູກຫຼານນັກຮຽນ. ສຳລັບຂ້ານ້ອຍຂໍມີຄຳຖາມແລກປ່ຽນນຳພະອາຈານເປັນຄຳຖາມ. ຂ້ານ້ອຍຢາກຖາມວ່າ ເວລາທີ່ເຂົ້າຮ່ວມກອງປະຊຸມ ເຂົ້າຮ່ວມການເຂົ້າຮ່ວມ ຫຼືວ່າເຂົ້າຮ່ວມການຊຸມນຸມ ຫຼືວ່າເຂົ້າຮ່ວມການຈັດກິດຈະກຳອື່ນໆອີກເນາະ ຖ້າຫາກວ່າມີຜູ້ບໍ່ຕັ້ງໃຈຟັງເນາະ ມີຜູ້ໂສກັນ ມີຜູ້ຍ່າງໄປຍ່າງມາ ຖ້າກໍລະນີນີ້ຊິບາບບໍ່ເນາະ? ຂໍ ຍາທ່ານຊິຕອບບໍ່? ຍາທ່ານຊິຕອບບໍ່? ເພິ່ນວ່າໃນກໍລະນີ ໂອ້ ເປັນຄຳຖາມທີ່ດີນະ. ຖ້າຫາກວ່າຢູ່ໃນກອງປະຊຸມເນາະ ຫາກມີຜູ້ບໍ່ຕັ້ງໃຈຟັງເລີຍ ຫຼືວ່າໂສກັນຢູ່ ຍ່າງໄປຍ່າງມາ ຊິບາບບໍ່? ກໍຕ້ອງໄປຖິ້ມລົງທີ່ເຈດຕະນາຄືເກົ່າ. ເລື່ອງບຸນເລື່ອງບາບນີ້ຕ້ອງຖິ້ມລົງທີ່ເຈດຕະນາ. ພະພຸດທະເຈົ້າຕັດໄວ້ແບບນີ້ ເຈຕະນາຫັງ ພິກຂະເວ ກຳມັງ ວະທາມິ ເຈຕະຍິຕວາ ກຳມັງ ກະໂຣຕິ ກາເຍນະ ວາຈາຍະ ມະນະສາ. ພິກຂຸທັງຫຼາຍ, ເຮົາກ່າວເຈດຕະນາວ່າເປັນກຳ, ເພາະບຸກຄົນຈົງໃຈແລ້ວຈຶ່ງເຮັດກຳດ້ວຍກາຍ ວາຈາ ໃຈ. ຖາມວ່າຕອນບໍ່ຟັງຫັ້ນນະ ເຮັດອີ່ຫຍັງຢູ່? ຫາກຟຸ້ງຊ່ານຢູ່ ບາບ. ຫາກໄປໂກດຜູ້ນີ້ ເຍາະເຍີ້ຍຜູ້ນັ້ນ ບາບ. ຍ່າງໄປຍ່າງມາ ເອົ້າ ຫາກຕັ້ງໃຈດີ ສຳລວມໃນການອອກໃນການເຂົ້າ ຕອນນັ້ນກໍບໍ່ບາບ ເພາະມີການສຳລວມຢູ່. ແຕ່ຖ້າເຈົ້າຟຸ້ງຊ່ານ ລຳຄານ ເຍາະຜູ້ນີ້ ເຍີ້ຍຜູ້ນັ້ນ ເຮັດຕອນໃດກໍບາບ. ໂດຍສະເພາະເຮັດໃຫ້ໝູ່ຜູ້ກຳລັງຟັງທຳນີ້ນະ ບໍ່ໄດ້ຟັງທຳ. ອັນນີ້ເກີດມາຊາດໃດໆຈະເປັນປຶກເດີ, ຈະເປັນນັກຮຽນກັບນັກຮຽນທີ່ປຶກເດີ, ແມ່ນບໍ່? ຄັນຊັ້ນຕ້ອງຕັ້ງໃຈຟັງເນາະ. ຖາມວ່າບາບບໍ່? ອາຈານເພິ່ນຖາມມາກໍຕອບວ່າບາບ. ຫາກຟຸ້ງຊ່ານ ລຳຄານເນາະ ເຍາະເຍີ້ຍກັນ ສົ່ງຈິດໄປທາງອື່ນ ເປັນຊື່ຂອງອະກຸສົນ ເປັນຊື່ຂອງບາບ. ວ່າຊັ້ນເນາະ. ກະບໍ່ຕອບຫຼາຍດອກ ຢ້ານເມືອບໍ່ໄດ້. ກະຂໍອະນຸໂມທະນານຳຄຳຖາມຂອງຄູອາຈານ. ຂໍຈົບລົງຫັ້ນ. ຂໍສຽງຜູ້ເພິ່ນຂໍສຽງຕອບ ຜູ້ອາຈານສຶກສາ. ສຳລັບຕົວ ຢູ່ໃນການເວົ້າ ອຸປະກອນອຳນວຍເພື່ອໃຊ້ໃນການ ອຸປະກອນໄຟຟ້າທີ່ສະດວກໃຫ້ກັບພະສັງຄະຜູ້ນີ້ນຳມາມອບໃນຄັ້ງນີ້. ອັນດັບຕໍ່ໄປ ຂໍເປັນກຽດຈະເລີນພອນເຊີນ ແມ່ທອງ ສີຍາວົງ ໃນນາມຜູ້ອຳນວຍການໂຮງຮຽນ ມສ ມິດຕະພາບສາລະວັນ ຄູອາຈານທັງສາມທ່ານໄດ້ຂຶ້ນກ່າວຄຳຂອບໃຈ ການສົມພານໃນຄັ້ງນີ້. ຂໍຈະເລີນພອນເຊີນ. ໄດ້ ໄດ້ ໄດ້ຕ້ອງການກະໄວ້ເດີ.